organizer ງານແຕ່ງ ການຈັດງານແຕ່ງຫັ້ນນະ ຫຼັກໆແລ້ວເຮົາມີຫຍັງແດ່? ເຮົາກໍມີການລຳດັບທຸກສິ່ງທຸກຢ່າງເລີຍ ກໍຄືຫຼັງຈາກທີ່ເຮົາມາຈຳປຶບ ຖາມຄວາມຕ້ອງການຂອງເຈົ້າບ່າວເຈົ້າສາວກ່ອນວ່າຕ້ອງການງານແຕ່ງແບບໃດ. ມັນຕ້ອງຂຶ້ນກັບເຈົ້າບ່າວເຈົ້າສາວນຳຫັ້ນນະ. ມັນຕ້ອງແບບວ່າດຶງຕົວຕົນເຂົາເຈົ້າອອກມາ. ບາງຄົນເຂົາເຈົ້າຍັງບໍ່ຮູ້ຊ້ຳວ່າເຂົາເຈົ້າມັກ ມັກອັນໃດ. ມັນບໍ່ແມ່ນແຄ່ວ່າຈັດງານດອງ ມັນເປັນອີ່ຫຍັງທີ່ເຮົາສາມາດເປັນຄອບຄົວໃດຄອບຄົວໜຶ່ງຂອງເພິ່ນ. ແມ່ນ. ໄດ້ຍິນຂ່າວຢູ່ວ່າຄັນລືມຖົງຕອກຖົງຕີນນີ້ກໍ ແມ່ນ ຕ້ອງໄດ້ ມີໃຫ້ເບິດເລີຍ ມີໃຫ້ພ້ອມ ເຜີໆ ໂອເຄ ເຜີໆຕູ້ຫູບໍ່ມີເລີຍ ປ່ອຍຂອງເອື້ອຍໃຫ້ໃສ່ກ່ອນ. ແມ່ນ. ງານທີ່ເປັນດຣາມາສຸດມີບໍ່? ຫາກະຈັດແບບສົດໆຮ້ອນໆ. ດຣາມາມັນມີຫຼາຍແບບເດ້. ແມ່ນ ມັນມີຫຼາຍແບບ ແຕ່ເຮົາຂໍເວົ້າດຣາມາທີ່ດີກໍຄື ຄ່າດອງ 72 ລ້ານບາດ. ບາງຄົນກໍຊິເວົ້າ ແມ່ນບໍ່ ຄ່າດອງເທົ່ານັ້ນແທ້ບໍ່ ໂອເວີບໍ່ ຫຼືອີ່ຫຍັງຈັ່ງຊັ້ນຈັ່ງຊີ້ ແຕ່ວ່າມັນເປັນຄວາມຈິງ ແຕ່ເປັນຄູ່ທີ່ໜ້າຮັກແຮງ. ແລ້ວກໍເປັນຄູ່ທີ່ໜ້າຮັກ. ແມ່ນ ເປັນຄູ່ທີ່ໜ້າຮັກ. ເອື້ອຍນະຫອບຄຳຫັ້ນນະ ເຈົ້າເຊື່ອບໍ່ ເອື້ອຍຈົນແບບປ້າບ ແບບຈົນສັ່ນ. ຄຳແທ້ບໍ່? ຄຳແທ້. ຂອບໃຈ ຂອບໃຈເອື້ອຍຕິນາ ຂອບໃຈເມຍຕົວເອງເນາະ ບໍ່ນົບ ບໍ່ນົບ ເອື້ອຍຕິນາຍັງນົບ ທີ່ວ່າໃຫ້ສະຫຼະເວລາມາລົມກັນມື້ນີ້ເນາະ. ຢາກຂໍໃຫ້ແນະນຳຕົວເອງແບບຄ່າວໆໄວໆກໍໄດ້. ສະບາຍດີ ຕິນາ ວັນອັບ Organizer ເຈົ້າ. ສະບາຍດີ ປັອບປີ້ ວັນອັບ Organizer. ເຮົາຮູ້ກັນເນາະວ່າຈັດງານດອງ ຫຼາຍຄົນອາດຈະຮູ້ເຫັນຜ່ານຕາແຫຼະ. ແມ່ນໆ ຄິດວ່າຫຼາຍຄົນຄົງຈະເຫັນຜ່ານຕາຫຼາຍໆແບບຊ່ອງທາງຢູ່ແລ້ວຫັ້ນນະ. ເຟສບຸກນັ້ນນູ່ນນີ້ ແລ້ວກະງານດອງແຕ່ລະອັນກະໄວຣັລຢູ່ຕາມສ່ວນໂຕກະເຫັນເອງຫັ້ນນະ ແລ້ວເຊື່ອວ່າຫຼາຍຄົນກະເຫັນ. ແລ້ວວັນນີ້ ອັນນ່າ ເຮົາຈັດງານດອງມາຫຼາຍ ມາຈັກປີລະ? ຄັນຊິວ່າເລີ່ມຕົ້ນມານີ້ກະປະມານ 9 ປີເນາະເອື້ອຍເນາະ. 9 ປີລະ. ແມ່ນໆ ແຕ່ຄັນວ່າຈັກຄູ່ນີ້ບໍ່ໄດ້ນັບ ເພາະວ່າມັນຫຼາຍແຮງ ຈື່ບໍ່ໄດ້. ເພາະວ່າບາງຄົນຫັ້ນນະ ຈົນມີລູກໃຫຍ່ແລ້ວເນາະເອື້ອຍເນາະ ບາງຄົນລູກກໍຈົນ 7 ປີອີ່ຫຍັງເນາະ ທີ່ເຮົາເຫັນແບບຫຼາຍໆຄູ່ ບາງຄົນນ້ອງນຸ່ງຄອບຄົວກໍຍັງເອົາພວກເຮົາຢູ່ຊີ້ນະ ປະມານ 9 ປີເນາະເອື້ອຍເນາະ. ປະມານ 9 ປີ ປະມານ. ຈັກຄູ່ນີ້ຄືຊິບໍ່ໄດ້ນັບ ນັບບໍ່ໄດ້ ນັບບໍ່ໄດ້ ມັນຫຼາຍ ຫຼາຍແຮງ. 500 ອັບບໍ່? 500 ລົງມາຊະ ລົງມາ ປະມານ 500 ລົງມາ ປະມານນັ້ນເນາະ ອາດຈະ ແມ່ນ 500 ເນາະ. ໂອເຄ ເຮົາເລີ່ມຕົ້ນມາ ເວົ້າເປັນປີກໍໄດ້ ເລີ່ມຕົ້ນມາດົນປານໃດລະ ປີໃດ? ເລີ່ມຕົ້ນປີ 2017 ທ້າຍໆປີ 2017 ແມ່ນເລີ່ມກໍ່ຕັ້ງມາເປັນ ຕອນແລກຍັງບໍ່ແມ່ນຊື່ ບໍ່ແມ່ນຊື່ວັນອັບ ບໍ່ແມ່ນຊື່ວັນອັບ ຕອນແລກບໍ່ໄດ້ຊື່ວັນອັບ ຕອນແລກອາດຈະເປັນວັນເດີ ແມ່ນ ວັນເດີ Organizer ແບບວ່າເຮົາຮູ້ສຶກວ່າມັນມີຄວາມແບບໜ້າຮັກ ອີ່ຫຍັງຜູ້ຍິງຕອນຍັງເດັກນ້ອຍ. ແມ່ນ ຄວາມຄິດຫັ້ນນະວ່າເປັນວັນເດີຟູ ແບບວັນແຫ່ງຄວາມສຸກ ວັນແຫ່ງຄວາມຮັກ ກໍເລີຍວ່າຕັ້ງຊື່ເປັນວັນເດີ. ແລ້ວປະຫວັດເຮົາຄ່ອນຂ້າງທີ່ຈະຍາວນານ ເພາະວ່າປັອບປີ້ເອງຕອນນັ້ນຫັ້ນເຮັດວຽກຢູ່ BLV ເຊິ່ງວ່າເປັນອັນຮ້ານວາຍເນາະ ແລ້ວມາບັງເອີນມາເຈີກັບເອື້ອຍຕິນາ ເອື້ອຍຕິນາກະເຮັດເປັນ Organizer ມາຈັກປີລະເອື້ອຍ? ເຮັດ Organizer ແຕ່ກີ້ແມ່ນຢູ່ບໍລິສັດສາມາດ ສາມາດ Event Organizer. ເວົ້າຊື່ໄດ້ເນາະ. ໄດ້ ໄດ້. ອ້າຍ ອ້າຍ ຢູ່ນັ້ນມາກັບຂອງອ້າຍເປັດ ອ້າຍເປັດ ເອື້ອຍປ້ອມເນາະ ຕອນນັ້ນຢູ່ມາກະເກືອບ 10 ປີ ຢູ່ບໍລິສັດນັ້ນ ແລ້ວກະພັກຜ່ອນ ພັກຜ່ອນ ເພາະວ່າຕອນນັ້ນເຮົາມີລູກ ມີລູກຄົນແລກ ກໍເລີຍຮູ້ສຶກວ່າ ບໍ່ຕອບໂຈດກັບເຮົາ ກັບການໃຊ້ຊີວິດ ເພາະເຮົາຕ້ອງລ້ຽງລູກເນາະ ກໍອອກມາ ແຕ່ວ່າອອກມາກໍເລີຍມາເລີ່ມມາເປັນຜູ້ຈັດການຮ້ານວາຍ ໝູ່ກໍຊວນມາ ກໍມາເຈີກັບປັອບປີ້ຢູ່ ນັ້ນ. ອໍ ສົມພໍ ໂອເຄ ໂອເຄ ເລີຍມາເຈີກັນ. ໂອເຄ. ແລ້ວບັດນີ້ມາເຈີກັນແລ້ວເນາະ ແລ້ວມີງານໜຶ່ງ ຄືງານຮ້ານວາຍນະ ມັນຈະເປັນແບບຊື້ວາຍແຖມໄປດູແລ ແລ້ວລັນຄິວງານ ແລ້ວນັ້ນແພັກເກັດນັ້ນເປັນແພັກເກັດແລກ ຕອນນັ້ນອັນປັອບປີ້ກໍຍັງເຮັດວຽກຢູ່ນັ້ນຢູ່ເນາະ ເອື້ອຍຕິນາກໍມາເຮັດຢູ່ນັ້ນຢູ່ ແລ້ວງານນັ້ນເປັນງານແລກ ຫຼັງຈາກຈົບງານແລກແລ້ວ ປັອບປີ້ກໍຄິດວ່າອອກແລ້ວເນາະ ຄິດວ່າຈະອອກ ແລ້ວເອື້ອຍຕິນາກໍຍັງວ່າຊິເຮັດບໍ່ ຫຼືອີ່ຫຍັງຈັ່ງໃດຕໍ່ ເຮົາກໍຍັງບໍ່ຮູ້ເນາະ ຈົນມີງານແລກເຂົ້າມາຕອນທີ່ປັອບປີ້ກໍອອກແລ້ວ ເອື້ອຍຕິນາກໍຕອນນັ້ນກໍແບບ ເຮົາກໍບໍ່ຮູ້ວ່າເຮົາຊິເຮັດຕໍ່ ຫຼືບໍ່ເຮັດຕໍ່ ແລ້ວບັງເອີນມາວ່າ ອັນ ຢາກເຮັດກ່ຽວກັບງານດອງ ມີບໍ່ Organizer ໃນລາວ ມາຖາມຢູ່ຮ້ານວາຍ ລະໂທໄປຫາເອື້ອຍຕິນາ ເອື້ອຍຕິນາ ເຮົາຮັບບໍ່? ເຊິ່ງວ່າເຮົາບໍ່ມີອີ່ຫຍັງຈັກຢ່າງເລີຍ ແລ້ວບໍ່ຮູ້ຊ້ຳວ່າເຮົາຊິຕັ້ງລາຄາ ບໍ່ຮູ້ວ່າຊິເລີ່ມຈັ່ງໃດ ເຂົາຊິຈ້າງຢູ່ຫວາ ສິ່ງທີ່ຄິດຕອນນັ້ນ. ເຊິ່ງວ່າມັນເປັນອີ່ຫຍັງທີ່ໂຄດໃໝ່ສຳລັບຄົນລາວ ແລະເຊິ່ງເປັນງານແລກທີ່ມາຫີນອີກເນາະ ແບບເປັນງານແລກທີ່ມາຫີນ ເປັນງານທີ່ຍາກ ໂອ້ຍ ປາບສຽນ ປາບສຽນແຮງ ເຊິ່ງເຮົາກໍຍັງບໍ່ທັນໄດ້ແບບ ຄັນຊິເວົ້າແລ້ວເຮົາກໍຍັງບໍ່ໄດ້ມີປະສົບການຫຼາຍເທື່ອໃນຕອນນັ້ນ. ແມ່ນໆ ໃນຕອນນັ້ນ ກໍເລີຍເກີດມາເປັນວັນອັບ ແລ້ວຄັນມັນຍາວອີ່ຫຼີ ວັນອັບມາແລ້ວ ແລ້ວເຮົາຢູ່ໄດ້ດ້ວຍຕົວເອງນີ້ປະມານອີກ 2-3 ປີ ຫຼັງຈາກໂຄວິດມາ ເຮົາມາຮ່ວມກັບກູຣູອີກ. ອໍ ເຂົ້າໃຈບໍ່? ທີ່ມາ ໂອເຄ ມາຮ່ວມກັບກູຣູແລ້ວ ຫຼັງຈາກຮ່ວມເປັນພາດເນີສີ່ຄົນ ມີກູຣູເນາະ ແລ້ວກໍມີອ້າຍອັນ ທັນວາ ທັນວາ ແມ່ນ ທີ່ລາວເຮັດກ່ຽວກັບຮ້ານ ຮ້ານເບຍ ຮ້ານອີ່ຫຍັງກໍ ຊິກແພັກ ພວກຊິກແພັກ ດຽວນີ້ກໍຍັງມີຢູ່ຫັ້ນແຫຼະ ຕົ້ນເຂົ້າ ມີຫຼາຍໆຮ້ານເນາະ ທີ່ລາວເປັນເຈົ້າຂອງ ແລ້ວກໍມີອັນພວກເຮົາສອງຄົນເປັນສີ່ພາດເນີເນາະ ທີ່ຢູ່ໃນອັນນັ້ນ ແລ້ວເຂົ້າໄປປຸບ ແລ້ວເພິ່ນກໍເລີຍວ່າປ່ຽນເປັນວັນອັບ ເຮັດເປັນວັນອັບ Organizer ແລ້ວຊ່ວງນັ້ນກໍຈະເປັນແບບສ່ວນຫຼາຍເປັນງານຄອນເສີດ ຫຼັກໆເນາະ ເປັນງານອີເວັນ ຄອນເສີດ ແລ້ວຮູ້ສຶກລົມກັນ ຫຼັງຈາກແລ້ວໂຄວິດມາ ລົມກັນສອງອ້າຍນ້ອງວ່າ ບໍ່ຄ່ອຍມັກ ທີ່ແບບ ອາດຈະດ້ວຍຄວາມເຮົາບໍ່ມັກແບບເລື່ອງມຶນເມົາ ເລື່ອງອີ່ຫຍັງຫຼາຍຫັ້ນນະ ກໍເລີຍພາກັນວ່າ ໂອເຄ ຊັ້ນເຮົາຂໍພິກໂຕມາເຮັດຄືເກົ່າເຮົາໄດ້ບໍ່ ສອງເອື້ອຍນ້ອງ ຄືເກົ່າເຮົາ ແຕ່ວ່າເຮົາຂໍໃຊ້ຊື່ One Up Organizer ບວກກັບເອື້ອຍຖືພາແດ່. ແມ່ນ ກໍໂຊກຊະຕານະ ພໍດີເລີ່ມມາເປັນ One Up ເລີ່ມມາເຮັດນຳເຂົາເຈົ້າ ຕົກລົງປຶບ ໂອເຄ ເຊັນສັນຍາເປັນພາດເນີກັນ ຖືພາ ບໍ່ກ້າບອກເຂົາເຈົ້າອີກເດ້ ກໍເລີຍເວົ້າ ໂທຫາປັອບປີ້ກ່ອນ ປັອບປີ້ເຮັດຈັ່ງໃດດີ ເອື້ອຍຖືພາລູກຄົນທີສອງ ບາດນີ້ນະ ໂອ້ ເອື້ອຍຊິໄປຕໍ່ໄຫວບໍ່ ເພາະວ່າມັນເປັນງານກາງຄືນ ເຫຼົ້າເບຍກໍກິນບໍ່ໄດ້ ກໍເລີຍວ່າແບບ ໂອ້ຍ ຫຼືວ່າເຮົາຈະແບບຄອບກ່ອນຈັ່ງຊີ້ ແຕ່ປັອບປີ້ກໍບໍ່ເປັນຫຍັງເອື້ອຍ ດຽວເຮົາລອງເຮັດໄປກ່ອນ ເຮັດໄປໜ້ອຍໜຶ່ງ ແລ້ວກະບາດນີ້ມາແລ້ວເຮົາກໍເລີ່ມຮູ້ສຶກວ່າ ໂອ້ຍ ເຮັດໄປແລ້ວມັນບໍ່ຕອບໂຈດ ຄືເຮົາເວົ້າກັນເນາະ ບໍ່ຕອບໂຈດ ແລ້ວກໍເລີຍວ່າ ເຮົານີ້ນະ ແລ້ວເຂົາເຈົ້າກໍເລີ່ມແບບບໍ່ມີເວລາ ເຂົາເຈົ້າເປັນຜູ້ຊາຍ ເຂົາເຈົ້າກໍຈະບໍ່ມີເວລາແດ່ ກໍເລີຍວ່າສອງສາວກໍເລີຍວ່າ ດຽວເຮົາຈະສານຕໍ່ບໍລິສັດນີ້ ແຕ່ວ່າເຮົາຂໍໃຊ້ຊື່ One Up ໄດ້ບໍ່ ເພື່ອວ່າເຮົາຢາກສ້າງໃຫ້ມັນສຳເລັດ. ເຂົ້າໃຈ ໂອເຄ ມີແຕ່ ໂອ້ ແຕ່ວ່າທີ່ໄປທີ່ມາຄັກດີ ບໍ່ເຄີຍຮູ້ມາກ່ອນຄືກັນສ່ວນໂຕເດ້ວ່າ ແລ້ວແບບວ່າລູກຄ້າເຂົ້າມາຖາມວ່າມີບໍລິການນີ້ບໍ່ ເຮົາບໍ່ໄດ້ຄິດຫາດ້ວຍຊ້ຳ. ຍຸກນັ້ນກ້າເວົ້າໄດ້ເລີຍວ່າ organizer ດ້ານ wedding ແທບຈະຍັງບໍ່ມີເລີຍ. ຖາມກັບໄປກ່ອນ ເປັນຫຍັງເຂົາເຈົ້າ ເປັນຫຍັງຊື້ວາຍຄືຢາກໄດ້ organizer ຢາກຮູ້. ຕອນແລກຄິດເອງ ພວກສອງເອື້ອຍນ້ອງນີ້ແຫຼະຄິດເອງວ່າ ເຮົາຊິເຮັດຈັ່ງໃດ ເພາະວ່າເອື້ອຍເຮັດ organizer ມາກ່ອນ ເຮົາເອົາຈັ່ງຊີ້ໄປ ເຮົາຢາກໃຫ້ເຂົາຊື້ວາຍ ເຮົາກໍເລີຍແຖມໄດ້ ແພັກເກັດແລກແຖມ ໄປ organize ຫຍັງ? ຟຣີ organize ງານດອງ organize ງານດອງ ແມ່ນ ຄ້າຍໆຄືຊື້ວາຍ ເພື່ອທີ່ຈະໄປໃຊ້ໃນງານດອງ. ໂອເຄ ໂອເຄ ແຖມ organizer ແຖມຕົວເອງ ແຖມຕົວເອງໄປເປັນຈຸດຂາຍ. ເຂົ້າໃຈລະ ອັນນີ້ຄືຈຸດເລີ່ມຕົ້ນ. ໂອເຄ ໂອເຄ ງານແຕ່ງງານ ຫຼືວ່າງານດອງນີ້ນະ ເປັນຫຍັງຕ້ອງມີ organizer? ສຳລັບເຮົາຄິດວ່າໃນປັດຈຸບັນນີ້ນະ ມັນຈຳເປັນ ເພາະວ່າດ້ວຍຄົນທີ່ມາງານດອງມັນຫຼາຍ ມັນບໍ່ຄືສະໄໝແຕ່ກີ້ ທີ່ແບບ ຂ້ອຍເຊີນເຈົ້າ 100 ຄົນ 200 ຄົນມາງານຫັ້ນນະ ບໍ່ຈຳເປັນຕ້ອງມີ organizer ກໍໄດ້ ແຕ່ວ່າຄັນຄົນຈຳນວນຫຼາຍເປັນພັນ 2,000 ຄົນ ກະຈະຕ້ອງມີ organizer ເພາະວ່າ organizer ມັນແມ່ນແທ້ໆ ມັນບໍ່ແມ່ນແຄ່ໄປມື້ງານ ບໍ່ແມ່ນທຸກຄົນ ມັນໄປຕັ້ງແຕ່ເຮົາກະກຽມກັນຕັ້ງແຕ່ເປັນປີ 2 ປີ ອັນໃດເຂົາເຈົ້າຊິຄວນເອົາຫຍັງ ເພາະວ່າ organizer ມັນຕ້ອງມາເວົ້າເຖິງກ່ຽວກັບປະສົບການໃນການເຮັດວຽກ ແລະ ແກ້ບັນຫານຳ ວ່າ ໂອເຄ ຊ່າງພາບເຈົ້າໄດ້ໃຜແລ້ວ ອັນນີ້ໄດ້ໃຜແລ້ວ ງົບເຈົ້າມີເທົ່າໃດ ໂອເຄ ງົບເຈົ້າບໍ່ຫຼາຍ ຢາກໄດ້ເປັນ minimal ໜ້ອຍໆ ໂອເຄ ຂ້ອຍມີສະເໜີໃຫ້ໝົດວ່າ ສ່ຳນີ້ ສ່ຳນີ້ ບາງທີລົມຜ່ານເຮົາຍັງໄດ້ discount ອີກເນາະ. ແມ່ນ ແມ່ນ ເປັນນັ້ນແຫຼະ ຈຳເປັນ organizer ແລ້ວນອກຈາກນັ້ນແລ້ວບໍ່ພໍ ຄືມາຮອດງານ ຈັດແຈງທຸກຢ່າງ ແກ້ບັນຫາທຸກຢ່າງ ເຊິ່ງຈະຕ້ອງໃຊ້ປະສົບການ ອັນນັ້ນເປັນສິ່ງທີ່ສຳຄັນ ແລ້ວຈະຕ້ອງໄປຕໍ່ລອງກັບທຸກສິ່ງທຸກຢ່າງ ບໍ່ວ່າຈະເປັນແບບສິ່ງທີ່ມາ support ເຮົາ ພັດຕາຄານ ໂຮງແຮມ ຟືນໄຟບໍ່ມາ ອີ່ຫຍັງ ເຈົ້າຕ້ອງແກ້ບັນຫາແນວໃດເນາະ ແລ້ວຫຼັງງານອີກ ເຈົ້າຕ້ອງໄປເຄຍນຳເຂົາເຈົ້າ ເລື່ອງການເງິນ ອີ່ຫຍັງຈັ່ງໃດຫັ້ນແຫຼະ ຄິດວ່າມັນຈຳເປັນຕ້ອງມີ. ແລ້ວກໍບວກກັບດ້ວຍຍຸກນີ້ທຸກຄົນເຮັດວຽກປະຈຳ ບໍ່ຄືສະໄໝແຕ່ກີ້ເນາະ ເຮັດວຽກປະຈຳລະ ເວລາກໍແທບຈະບໍ່ມີ ແຄ່ບາງເທື່ອເຂົາເຈົ້າຄິດແຄ່ list ວ່າເຂົາເຈົ້າຊິເຊີນໃຜນີ້ນະ ເຂົາເຈົ້າກໍບໍ່ມີເວລາແລ້ວ. ຖ້າຄົນທີ່ໄດ້ເຮັດແທ້ໆ ຈະຮູ້ເລີຍວ່າ ໂອ້ ມັນວຸ່ນ ມັນມີ detail ຫຼາຍຢ່າງແຮງໃນງານດອງ. ໝາຍເຖິງວ່າຄັນນ້ອຍໆ ຢາກຈັດເອງອະ ແລ້ວກໍແລ້ວແຕ່ຄົນແຫຼະ ຄວາມໝາຍວ່າ ກໍແລ້ວແຕ່ຄົນສະດວກ ແຕ່ວ່າເຮົາກໍເຂົ້າໃຈຄືກັນວ່າ ຄຳວ່າແຕ່ງງານເນາະ ມັນບໍ່ໄດ້ມີ process ໜຶ່ງ ສອງ ສາມ ສີ່ ຫ້າ ແລ້ວຈົບ. ແມ່ນແລ້ວ ມັນອາດໜຶ່ງ ແລ້ວແຍກ A B C D ແລ້ວສອງ ມາແຍກ ກ ຂ ຄ ມັນຫຍັງຫຼາຍຢ່າງ ຢາກສະດວກແດ່ ຢາກໃຫ້ມັນດຳເນີນ smooth ໄປແດ່ ຫຼາຍໆຢ່າງ ເຮົາກະສາມາດໃຫ້ຄົນມາຊ່ອຍໄດ້ ມາຈັດການຊ່ອຍໄດ້ ວ່າຊັ້ນຊະ. ແຕ່ເຮົາກະເສີມໜ້ອຍໜຶ່ງ ອັນນີ້ອ້າຍນ້ອງເຮົາທີມງານນັ້ນ ຖ່າຍພາບຖ່າຍຫຍັງເນາະ ມັນບໍ່ໄດ້ງ່າຍ ແຕ່ຄອບຄົວເຮົາໄດ້ຍິນຢູ່ເລື່ອງນີ້ຫັ້ນນະ ແບບວ່າ ມັນຊິຊ່ອຍໄປເຖິງວ່າ ແມ່ນໃຜກະຢ່າຫັ້ນແຫຼະ ທາງຊ່າງພາບ ຫຼືແມ່ນຫຍັງກະຢ່າທີ່ຢູ່ອ້ອມໂຕ ເຂົາເຈົ້າກະຊິສະດວກໄປນຳວ່າ ເຂົາເຈົ້າຊິມາຖາມໃຜ ເຂົາເຈົ້າກະບໍ່ຢາກໄປຖາມ ແລ່ນໄປຖາມເຈົ້າບ່າວເຈົ້າສາວ ກະບໍ່ໄດ້. ໃນຕອນນັ້ນເຈົ້າບ່າວເຈົ້າສາວຕ້ອງໄດ້ຮັບແຂກຢູ່ ຈານຖ້ວຍບໍ່ພໍ ທິດຊູອີ່ຫຍັງຢູ່ໃສ ຫຼືວາລະຈະຕ້ອງເປັນຈັ່ງໃດ ເອີ້ນພໍ່ເອີ້ນແມ່ນີ້ນະ ທີ່ຈະຕ້ອງມາຖ່າຍຮູບ ຫຼືເອີ້ນພໍ່ເອີ້ນແມ່ທີ່ຈະ ດຽວຈະຟ້ອນລຳວົງແລ້ວເດີພໍ່ແມ່ເດີ ກະຕ້ອງແມ່ນພວກເຮົາ. ໜ້າທີ່ຂອງ organizer ກໍຄືເປັນໃຈກາງຫຼັກຂອງງານ ແມ່ນແລ້ວ ທີ່ທຸກຄົນຈະຕ້ອງມາປະສານໄດ້. ເວທອກເວທີ ໄຟເຟີຍ ເພງ organizer ຈະຕ້ອງເປັນຄົນທີ່ control ທຸກຢ່າງທັງໝົດ. ຖ້າ organizer control ບໍ່ໄດ້ ແປວ່າງານນັ້ນນະ ກໍຄືຈະແບບ run ໄປແບບບໍ່ smooth ເລີຍ. ໂອເຄ organizer ງານແຕ່ງ ການຈັດງານແຕ່ງຫັ້ນນະ ຫຼັກໆແລ້ວເຮົາມີຫຍັງແດ່? ລອງເວົ້າ ລອງແຊໃຫ້ຟັງໜ້ອຍໜຶ່ງໄດ້ບໍ່? ຫຼັງຈາກທີ່ມາຈ້າງເຮົາ ເຮົາກໍມີການລຳດັບທຸກສິ່ງທຸກຢ່າງເລີຍ ກໍຄືຫຼັງຈາກທີ່ເຮົາມາຈຳປຶບ ພາເຈົ້າບ່າວເຈົ້າສາວ reference ທຸກສິ່ງທຸກຢ່າງວ່າ ຖາມຄວາມຕ້ອງການຂອງເຈົ້າບ່າວເຈົ້າສາວກ່ອນວ່າ ຕ້ອງການງານແຕ່ງແບບໃດ ມັນຕ້ອງຂຶ້ນກັບເຈົ້າບ່າວເຈົ້າສາວນຳຫັ້ນນະ. ມັນຕ້ອງແບບວ່າດຶງຕົວຕົນເຂົາເຈົ້າອອກມາ ບາງຄົນເຂົາເຈົ້າຍັງບໍ່ຮູ້ຊ້ຳວ່າເຂົາເຈົ້າມັກຫຍັງ ມັກອັນໃດ. ຄືພວກເຮົາຈະຕ້ອງໄປຄຸກຄີນຳເຂົາເຈົ້າກ່ອນໃດ໋ ລີ ບໍ່ແມ່ນວ່າຢູ່ດີໆ ອໍ ເຈົ້າມາຈ້າງຂ້ອຍ ແລ້ວຂ້ອຍກໍເຮັດໄປຕາມ ໜຶ່ງ ສອງ ສາມ. ສັງເກດເລີຍ ງານທີ່ພວກເຮົາຈັດຈະບໍ່ຄືກັນຈັກງານ ບໍ່ວ່າຈະເປັນງານນ້ອຍງານໃຫຍ່ ຊຶ່ງເຮົາກໍຕ້ອງໄດ້ໄປຄຸກຄີ ຮູ້ນິໄສໃຈຄໍ ຮູ້ຄວາມມັກຂອງເຂົາເຈົ້າ ແລະກໍຕ້ອງດຶງຕົວຕົນຂອງເຂົາເຈົ້າອອກມາ. ແມ່ນ. ຫຼັງຈາກນັ້ນແລ້ວເນາະ ເຮົາກໍມີສະເຕັບ ກໍຄືກ່ອນງານແຕ່ງ ເຮົາຈະຕ້ອງໄດ້ພາເຂົາເຈົ້າໄປເລືອກໃນສິ່ງທີ່ເຂົາເຈົ້າຕ້ອງການ ກໍຈະມີລິສແຫຼະ ເອກະສານຂອງເຮົາວ່າ ຈະຕ້ອງມີຫຍັງແດ່ ມາຈຳອີ່ຫຍັງຈັ່ງໃດ ພວກເຮົາຈະເກັບກຳໃຫ້ໝົດ ແລ້ວກໍມາຮອດກ່ອນງານແຕ່ງ ເຊັດອັບ ເຮົາກໍຕ້ອງໄດ້ມີລິສໃສ່ວ່າ ໃຜຈະເຂົ້າອີ່ຫຍັງຈັ່ງໃດ ແລ້ວກໍຫຼັງຈາກນັ້ນຮອດມື້ງານ ພວກເຮົາກໍຈະມີພວກແບບເຄື່ອງໃຊ້ຕ່າງໆຂອງວັນອັບເອົາມາໃຫ້ ແບບເຈົ້າບ່າວກໍຈະມີດາບ ມີຂະໜົມ ມີອີ່ຫຍັງທີ່ບໍ່ຕ້ອງໄດ້ຄ່າໃຊ້ຈ່າຍເພີ່ມເຕີມ ສຳລັບຂອງພວກເຮົາ ເຮົາຈະຕຽມໄປໃຫ້ ລຳໂພງ ໝໍພອນ ລຳໂພງແຫ່ ທຸກຢ່າງ everything. ຄັນຊິມາ ແມ່ນເນາະ ຄັນຊິມາຖາມວ່າເຮັດຫຍັງແດ່ ແມ່ນ ຫຼາຍເລີຍ ເຜີໆເຮັດເກີນ ມັນເຮັດເກີນ ຊິມາຖາມວ່າ ໂອເຄ ໜຶ່ງ ສອງ ສາມ ໄລ່ໃຫ້ແດ່ນີ້ຍາກເນາະ. ມີຫຍັງຢາກເສີມອີກບໍ່ໃນຈຸດນີ້ວ່າເຮັດຫຍັງແດ່ຫັ້ນ? ເຮັດໄດ້ກໍຢາກຖືວ່າເຮັດຫຼາຍອັນເນາະ ຊິມາ ທຸກຢ່າງເລີຍ ເອົາຊິຊະ ພາໄປເຮັດງາມກໍໄດ້ ຫວ່າງກີ້ນີ້ວ່າພາໄປເຮັດງາມກໍໄດ້ ພາໄປເຮັດງາມໄດ້ ພາໄປຮອດເບິ່ງມື້ວ່າເຈົ້າຊິແຕ່ງມື້ໃດ ຊິແຕ່ງມື້ໃດກໍໄດ້ ເບິ່ງມື້ ທີ່ມາແບບທີ່ເຮົາເວົ້າວ່າມີທຸກອັນນັ້ນນະ ກໍຄື ອຸ້ຍ ເຮົາບໍ່ຮູ້ວ່າເຮົາຊິແຕ່ງມື້ໃດ ພາໄປເບິ່ງ ພາໄປຫາຄູບານັ້ນນີ້ ກໍພາໄປ ແບບກໍສ່ຳວ່າເປັນຄອບຄົວເລີຍນະ ໃຜໆມາຈັດງານນຳເຮົາເນາະ ກໍສ່ຳວ່າເປັນຄອບຄົວ. ແບບເຫັນຢູ່ວ່າ ໄດ້ຍິນຂ່າວຢູ່ວ່າ ຄັນລືມຖົງຕອກຖົງຕີນນີ້ກໍຕ້ອງໄດ້ໄປແລ່ນ ມີໃຫ້ພ້ອມ ໂອເຄ ເຜີໆຕູ້ຫູບໍ່ມີເລີຍ ປ້ອນຂອງເອື້ອຍໃຫ້ໃສ່ ເອົາ ອຳນວຍຄວາມສະດວກ ທຸກຢ່າງ ໂອເຄ ອຳນວຍຄວາມສະດວກແບບສຸດໆເລີຍເນາະ ໂອເຄ ເຂົ້າໃຈລະ. ໂອ້ຍ ອີກຢ່າງໜຶ່ງຕ້ອງເວົ້າເຖິງແໝ ເຮົາກໍບໍ່ເຄີຍມີ organizer ສ່ວນໂຕເນາະ ຕອນເປີດໂຕໜັງເຮົາຊື່ໆ ອັນນີ້ແຊໃຫ້ຟັງໜ້ອຍໜຶ່ງ ແລ້ວກໍແບບ ເຮົາຈະຮູ້ສຶກວ່າເຮົາພຣີມຽມຫັ້ນນະ ແມ່ນບໍ່? ເຮົາຈະຮູ້ສຶກວ່າ ຄັນວ່າເຈົ້າບ່າວນີ້ກໍຄືຊິຄືເຈົ້າຊາຍນະ ຄັນວ່າເຈົ້າສາວກໍຊິຄືເຈົ້າຍິງ ຊ້າຍຂວາໜ້າຫຼັງຄົບເລີຍ ຄືເຈົ້າຍິງໄປ ມື້ນັ້ນຂໍໃຫ້ເຈົ້າຮູ້ສຶກແບບເຈົ້າເປັນລາຊາ ແລ້ວກໍລາຊິນີ ແມ່ນ ແລ້ວກໍບໍ່ມີຄຳວ່າແບບເຈົ້າບ່າວເຈົ້າສາວຊິຫິວເຂົ້າຫິວນ້ຳນີ້ ກຽມພ້ອມ ທີມງານຕຽມພ້ອມນ້ຳ ຂອງກິນທຸກສິ່ງທຸກຢ່າງໄວ້ ເຮົາໃສ່ໃຈເຂົາເຈົ້ານະ ເຊື່ອບໍ່ ດີກວ່າຜົວແລ້ວກໍພໍ່ແມ່ເຮົາອີກ ໃນມື້ນັ້ນເນາະ ຄິດມາເລີຍວ່າດີສ່ຳໃດ ຄິດວ່າເຮົາ ແມ່ນ ໂອເຄ ມັນຕ້ອງມີແຕ່ຄົນລວຍ ຄົນມີເງິນຫຼາຍບໍ່ ຈຶ່ງຊິມາຈ້າງໄດ້? ຕ້ອງຖາມວ່າຊິ ເຮົາກໍມີໄດ໋ ບາງຄົນເຂົາເຈົ້າເປັນເດັກນ້ອຍທີ່ເຂົາເຈົ້າກຳລັງສ້າງຕົວ ຫາກໍຮຽນຈົບ ມາເຈີເຮົາເນາະ ເຂົາເຈົ້າມາເຈີເຮົາເລີຍຄົນແລກ ກໍເລີຍວ່າບໍ່ເປັນຫຍັງ ຈະຖາມເລີຍວ່າມີງົບເທົ່າໃດ ບາງຢ່າງເຮົານະໄປຕໍ່ລອງໃຫ້ພ້ອມ ຈັດງານ ກໍຄືວ່າໜຶ່ງ ເອື້ອຍວ່າເອົາພັດຕາຄານເອົາແບບນີ້ບໍ່ ເຮົາມາເຊບຄອສໂຕນີ້ ດອກໄມ້ເອົາງົບສ່ຳນີ້ເນາະ ເອື້ອຍຄິດໄລ່ໃຫ້ໝົດທຸກຢ່າງ ແລ້ວກໍຄິດໄລ່ວ່າຕ້ອງເຊີນແຂກບັດເທົ່ານີ້ເທົ່ານີ້ ໄລ່ໃຫ້ພ້ອມວ່າເຈົ້າເຊີນ ແຈ້ງໂຮງແຮມເທົ່ານີ້ ເຈົ້າເຊີນແຂກໄດ້ເທົ່ານີ້ ງານນັ້ນກຳໄລຫຼັງຈາກງານ 200 ປາຍລ້ານ ເຂົາເຈົ້າແບບໂທມາຂອບໃຈເອົາແທ້ວ່າ ເພາະວ່າດ້ວຍການທີ່ເຮົາຜ່ານການເຮັດບັດເຈັດມາ ກຳໄລຈາກບັດເນາະ ກຳໄລຈາກບັດ 200 ລ້ານ ບໍ່ທຳມະດາ. ຕອນແລກເຂົາເຈົ້າຢາກຕໍ່ເວລາ ເອື້ອຍນະໄປດຶງມືເຂົາເຈົ້າໄວ້ວ່າ ຢຸດ ມັນບໍ່ຈຳເປັນ ເກັບເງິນນີ້ໄວ້ກ່ອນ ເພາະວ່າຫຍັງ ຕອນນັ້ນແມ່ນແຂກກໍເມົາແຮງແລ້ວ ຮູ້ສຶກວ່າເຂົາເຈົ້າເລີ່ມເມົາ ມັນເລີ່ມຄອນໂທຣບໍ່ໄດ້ ເອື້ອຍວ່າຄິດວ່າມັນສ່ຳນີ້ມັນກໍມ່ວນພໍແຮງແລ້ວ 12 ໂມງແລ້ວເນາະ ໃນຕອນນັ້ນຈັ່ງຊີ້ນະ ກໍເລີຍວ່າໂອເຄ ເຮົາກໍຕັດລາຍຈ່າຍອັນໃດທີ່ມັນບໍ່ຈຳເປັນແລ້ວມາ ໂອ້ຍ ມາຂອບໃຈເອົາແທ້ເອົາວ່າ ທັງເຈົ້າບ່າວທັງເຈົ້າສາວ. ບໍ່ຈຳເປັນຈະຕ້ອງວ່າລວຍ ຫຼືວ່າຊົນຊັ້ນໃດ ກໍມີ organizer ໄດ້. ແມ່ນ. ສິ່ງທີ່ເຮົາເຮັດໃຫ້ເຈົ້າບ່າວເຈົ້າສາວ ແລ້ວກໍຄອບຄົວທີ່ນອກເໜືອຈາກວຽກຫຼັກເຮົາແທ້ໆຫັ້ນນະ ມີຫຍັງບໍ່? ມີໄດ໋ ແຊຄົນລະອັນກໍໄດ້ ແຊຄົນລະອັນກໍໄດ້ ຕົວຢ່າງວ່າອັນໃດ? ມີງານໜຶ່ງເນາະ ງານນັ້ນຫັ້ນນະ ແບບແຂກມາຫຼາຍ ແລ້ວບັດນີ້ຖ້ວຍຈານທີ່ເອົາມາມັນບໍ່ພໍ ທີມງານກໍໄປນັ່ງລ້າງຖ້ວຍອີກເດ້ ເພາະວ່າເຮົາຄິດວ່າ ອຸ້ຍ ເຮັດຈັ່ງໃດໃຫ້ມັນທັນເນາະ ແລ້ວເຈົ້າພາບກໍບໍ່ໄດ້ຮູ້ເລີຍໃດ໋ ບໍ່ໄດ້ຮູ້ ແລ້ວໄປເຫັນໃນຄລິບ ເພາະວ່າເຮົາມີຄລິບ ແບບວ່າຈະມີທີມງານທີ່ເຂົາເຈົ້າກໍຈະຖ່າຍວິດີໂອໄປ ແລ້ວລາວມາເຫັນໃນຄລິບ ລາວຈັ່ງຮູ້ວ່າ ອໍ organizer ນີ້ລ້າງຖ້ວຍໃຫ້ໄດ້ພ້ອມ ແບບວ່າບາງເທື່ອມັນກໍບໍ່ແມ່ນໜ້າວຽກຂອງເຮົາ ແຕ່ດ້ວຍຄວາມທີ່ ນະ ຕອນນັ້ນເນາະ ຄົນມັນມາຫຼາຍ ເຮົາກໍຕ້ອງໄດ້ຊ່ອຍເຫຼືອທຸກຢ່າງ ເຮົາຄືສ່ຳມັນເປັນງານໜຶ່ງຂອງເຮົາ ເຮົາກໍຄືຕ້ອງໄດ້ຊ່ອຍເຂົາເຈົ້າທຸກຢ່າງ ເພື່ອໃຫ້ງານ ລ້າງຖ້ວຍກໍເຮັດ ລ້າງຖ້ວຍກໍເຮັດ ທັງໆທີ່ກໍບໍ່ໄດ້ຈຳເປັນ ແລ້ວກໍບໍ່ໄດ້ແມ່ນລິສເຮົາດອກເນາະ organizer ຫຍັງຊິໄປລ້າງຖ້ວຍ ສົມມຸດວ່າ ແມ່ນ ມັນກໍບໍ່ໄດ້ແມ່ນໜ້າວຽກເດີ. ໂອເຄ ແມ່ນໆ ແລ້ວມັນມີຫຼາຍຢ່າງທີ່ແບບຢາກຈະແຊໃຫ້ທຸກຄົນໄດ້ຟັງກັນ ກໍຄືມີງານໜຶ່ງທີ່ ອັນນີ້ເປັນງານຕ່າງແຂວງເນາະ ທີ່ເຮົາອອກໄປຫຼວງພະບາງ. ຕ່າງແຂວງຍິ່ງຍາກອີກເດ້ເນາະ ມັນບໍ່ຕ້ອງ ບໍ່ແມ່ນບ້ານເຮົາຫັ້ນນະ. ແມ່ນ ບໍ່ແມ່ນບ້ານເຮົາ ຈ້າງພະນັກງານເສີບມາ 50 ຄົນ ມາໂຕຈິງຫ້າຄົນ ຮູ້ບໍ່ເຮົາເຮັດຈັ່ງໃດ? ຈ້າງ ອີ່ຫຍັງເກາະ ເວົ້າໃໝ່ ຈ້າງ ເວົ້າວ່າ 50 ຄົນ. ແມ່ນ ໂຕຈິງມາຫ້າຄົນ ເຊິ່ງແຂກ 1000 ຄົນ ຮູ້ບໍ່ເຮົາເຮັດຈັ່ງໃດ? ພະນັກງານນະຂຶ້ນຫຼັງລົດ ໄປເກນເອົາ ຫາຢູ່ໃສກໍໄດ້ ຫາຫຍັງກໍ ນັກຮຽນຫາກໍເລີກວຽກຫັ້ນນະ ຂຶ້ນລົດນຳ ວ່າໄປມາຊ່ວຍ ມາເສີບຊ່ວຍແດ່. ດຽວເອື້ອຍອັນໃຫ້ອັນເປັນເງິນ ເຊິ່ງໂຕນັ້ນບໍ່ແມ່ນເຮົາດີວເດີ ເຮົາຂໍແຈ້ງກ່ອນ ບໍ່ແມ່ນໂຕນັ້ນເຮົາດີວ ເຊິ່ງເຈົ້າບ່າວເຈົ້າສາວດີວກັບຮ້ານອາຫານຕ່າງຫາກ. ໂອເຄ ໂອເຄ ໂອເຄ. ແຕ່ໃນຕົວຈິງມາ ເຮົາກໍຕ້ອງເປັນຄົນທີ່ຈະຕ້ອງແກ້ບັນຫາ ເຊິ່ງເຂົາເຈົ້າແກ້ບໍ່ໄດ້ ເຮົາເອງກໍຕ້ອງໄດ້ແກ້ບັນຫາ. ອັນນັ້ນເປັນອັນໜຶ່ງເນາະ ທີ່ແບບໄປເອົາພະນັກງານເສີບ ອັນນີ້ກໍເດືອດສົມຄວນເນາະ 45 ຄົນເພື່ອທີ່ຈະມາງານ. ເຊິ່ງໃນຕອນນັ້ນ ກ່ອນທີ່ເຂົາເຈົ້າຈະມາ ຮູ້ວ່າທີມງານເຮົາເຮັດຫຍັງ? ພວກເຮົາສອງຄົນໄປຢາຍຈານ ສອງເອື້ອຍນ້ອງທີ່ເປັນ organizer ມາຢາຍຈານ. ໂອ້ຍ ເຈົ້າບ່າວເຈົ້າສາວບໍ່ຮູ້ຫຍັງແມ້ແຕ່ໜ້ອຍດຽວ ເພາະວ່າພວກເຮົາບໍ່ຢາກໃຫ້ເຈົ້າບ່າວເຈົ້າສາວກັງວົນຫຍັງ ກັງວົນຫຍັງຈັກຢ່າງ ເພາະວ່າມື້ນັ້ນເຂົາເຈົ້າຮັບແຂກກະໜັກພໍແຮງແລ້ວ. ພະນັກງານຍົກເບຍໄປໃສ່ໂຕະແຕ່ລະໂຕະ ໂຕະລະຫຼັງ ຜູ້ຊາຍພວກເຈົ້າຈັດການເບຍໄປ ຜູ້ນີ້ຈັດການ ພະນັກງານເສີບແລ່ນໄປ ໄປ ພວກເຮົາສອງເອື້ອຍນ້ອງຢາຍຖ້ວຍຢາຍຈານຊ່ວຍ. ໂຕະນີ້ມັນມີແຂກຢູ່ 1000 ຄົນ ເຮົາຕ້ອງເຮັດຈັ່ງໃດໃຫ້ມັນທັນ ແລະ ຈົນແລ້ວງານມາ ພີ່ນ້ອງເພິ່ນໄປເວົ້າ ພີ່ນ້ອງຈັ່ງເວົ້າສູ່ຟັງ ເຮົາບໍ່ເວົ້າຫຍັງເຈົ້າບ່າວເຈົ້າສາວຟັງ ຈົນສຸດທ້າຍເນາະ organizer ນີ້ດີເນາະ ຢາຍຖ້ວຍຢາຍຈານໃຫ້ເຈົ້າພ້ອມ ເຂົາເຈົ້າເສີບເບຍພ້ອມໄດ້ຫັ້ນ ເບິດງານເຫັນແຕ່ organizer. ເຈົ້າບ່າວກໍເລີຍໄປຖາມຮ້ານອາຫານ ເຂົາເຈົ້າກໍຈະໄລ່ເງິນມາແນ່ນອນ ໄດ້ເສີບມາທັງໝົດຫ້າ ລາວຕົກໃຈ ລາວໂທມາ ເອີຍ ຕິນາ ເຮົາຫາກໍຮູ້ ອັນຈາກພີ່ນ້ອງເຮົາວ່າມື້ຄືນນີ້ແມ່ນພວກເຈົ້າເຮັດເບິດເລີຍ ມັນກໍເລີຍວ່າ ເອີຍ ແລ້ວເຂົາເຈົ້າ ແລ້ວຈົນເຈົ້າບ່າວເຈົ້າສາວວ່າແບບ ສົມພໍເຫັນພວກເຈົ້າແບບໜ້າກັງວົນ ແຕ່ບໍ່ຢາກເວົ້າຫຍັງ ແຕ່ວ່າໜ້າກັງວົນແບບແລ່ນປົດເກີບແລ່ນເລີຍ ໃສ່ເກີບຊຸບແລ່ນ ທຸກສິ່ງທຸກຢ່າງເລີຍ. ອັນນັ້ນເປັນອັນໜຶ່ງທີ່ວ່າເຄີຍເຮັດໃຫ້ ບໍ່ພໍ ຍັງມີຫຼາຍອັນທີ່ແບບເຈົ້າພາບເພິ່ນ ລູກທາສີເຮືອນໃຫ້ແດ່ ມີ ເຮົາກໍທາສີເຮືອນໃຫ້ ມາທາສີເຮືອນກ່ອນເດີ ກ່ອນ ຕອນນີ້ເຊັດອັບທາໄປແລ້ວ ທາສີເຮືອນ ບໍ່ພໍ ລູກຕັດຕົ້ນໄມ້ໃຫ້ແດ່ ກໍເຮັດໃຫ້. ຢາກຮູ້ເລື່ອງຕໍ່ໄປ ບັດນີ້ຕອນເຮົາລົມວາງແຜນກັນຢູ່ນີ້ເນາະ ຢາກຮູ້ເນາະ ຊິວ່າເອີ້ນບ່າວສາວ ພໍ່ແມ່ເຈົ້າບ່າວ ເອົາ ຊິຖາມກ່ອນ ແບບມາລົມວຽກກັນນີ້ ແບບມີຄູ່ບ່າວສາວເນາະ ມີພໍ່ແມ່ເຈົ້າສາວທັງສອງຝ່າຍບໍ່? ມີພີ່ນ້ອງທັງສອງຝ່າຍມານຳເນາະ. ບາງງານກໍມີ ບາງງານກໍບໍ່ມີ ເອົາຕາມສະດວກເນາະ ແຕ່ວ່າຢາກຮູ້ວ່າແບບ ມັນມີບໍ່ລົງຮອຍກັນບໍ່? ແບບວ່າ ເອີຍ ບໍ່ ຖຽງກັນຢູ່ໜ້າແຫຼະ ແບບວ່າບໍ່ເຂົ້າໃຈຕົງກັນຫັ້ນນະ ບໍ່ຢາກໄດ້ຕົງກັນຕໍ່ໜ້າເຮົາເລີຍຫັ້ນນະ ແບບມີຢູ່ແມ່ນບໍ່ແບບນັ້ນ? ແບບກໍລະນີແບບໃດສ່ວນຫຼາຍຈະເປັນແບບນັ້ນ? ແບບເຂົາເຈົ້າເຫັນບໍ່ຕົງກັນເລື່ອງໃດ? ພວກເຮົານີ້ພໍ່ແມ່ຈະບໍ່ຄ່ອຍມີບັນຫາປານໃດ ເພາະວ່າພໍ່ແມ່ຫັ້ນນະ ຈະມາຢູ່ໃນຊ່ວງ ຄືສົມມຸດຊ່ວງບັ້ນທ້າຍຂອງການລົມອາເຈນດາກັນ ເຮົາຈະຕ້ອງໄດ້ຜ່ານຜູ້ໃຫຍ່ຂອງ ຄືພໍ່ຄືແມ່ ແຕ່ບາງຄົນທີ່ເປັນລຸງປ້າອາວອາ ຫຼືຍາດຕິພີ່ນ້ອງທີ່ເພິ່ນບໍ່ໄດ້ມາໃນມື້ທີ່ພວກເຮົາລົມກັນ ທີ່ຫ່າງອອກໄປກວ່ານັ້ນ ທີ່ຫ່າງອອກໄປ ທີ່ເພິ່ນບໍ່ເຂົ້າໃຈວາລະຂອງເຮົາວ່າເຮົາຈະເຮັດແບບນີ້ ສຸດທ້າຍມາເພິ່ນກໍຍົກອັນນີ້ໄປອັນນັ້ນ ຍົກອັນນີ້ໄປອັນນັ້ນຊີ້ນະ ເຊິ່ງບໍ່ໄປຕາມວາລະທີ່ພວກເຮົາລົມກັນໄວ້ ແລ້ວຈົນສຸດທ້າຍກໍມີທີ່ບອກວ່າ ເອົ້າ ເປັນຫຍັງຄືບໍ່ຟັງ organizer ພວກເຮົາລົມກັນແລ້ວ ແຕ່ສຸດທ້າຍກໍສ່ວນຫຼາຍແມ່ນພວກເຮົາກໍຊິບອກວ່າ ດຽວພວກເຮົາຈັດການເອງ ເພາະພວກເຮົາລົມກັນແລ້ວ ແຕ່ກໍມີທີ່ວ່າ ເອີ ບໍ່ເຮັດແບບນັ້ນ ຜູ້ໃຫຍ່ເພິ່ນບາງຄົນອາດຈະຮີດບ້ານໃຜຮີດບ້ານລາວໄດ໋ ເຖິງຈະຮີດຫຼວງພະບາງ ຮີດຊຽງຂວາງ ຮີດນະຄອນຫຼວງວຽງຈັນ ກັບນະຄອນຫຼວງວຽງຈັນນຳກັນນີ້ແຫຼະ ແຕ່ຄົນລະບ້ານກັບຄົນລະຮີດຄືກັນ. ແມ່ນ ບາງເທື່ອບ້ານເຈົ້າບູຊາໄກ່ ບ້ານຂ້ອຍບູຊາໝູ ເປັນຈັ່ງຊີ້ກໍມີ. ບາງເທື່ອຢາກເຮັດພິທີຈີນ ແຕ່ວ່າບໍ່ໄດ້ ຕ້ອງເຮັດແບບຮີດລາວກ່ອນ ຊິເປັນຈັ່ງຊັ້ນ. ກໍຫຼາຍຄົນຫຼາຍບ່ອນທີ່ໄປທີ່ມາ ກໍຢາກເອົາແບບຂອງຕົວເອງມາສະເໜີ. ໂອເຄ ໂອເຄ ແລ້ວຍັງມີຫຍັງອີກບໍ່? ຍັງມີສະໄຕເດ້ ສະໄຕແບບວ່າສະໄຕຕ່າງກັນ. ຄືສ່ວນຫຼາຍພິທີເຊົ້າເນາະ ສຳລັບພິທີເຊົ້ານີ້ຈະແມ່ນຜູ້ໃຫຍ່ມາຫຼາຍ ຫຼືຍາດຕິພີ່ນ້ອງອີ່ຫຍັງມາຫຼາຍ ສ່ວນຫຼາຍເພິ່ນຊິເຄັ່ງເລື່ອງຮີດ ບ້ານເຮົາຫັ້ນນະ ເຈົ້າເຄັ່ງເລື່ອງຮີດ. ສະແດງວ່າບັນຫານີ້ຊິໄປຢູ່ນຳພີ່ນ້ອງ ຄືຄູ່ແຟນລວມກັນນີ້ ຜົວເມຍນີ້ ບໍ່ມີບັນຫາ. ໂອເຄ ໂອເຄ ໂອເຄ. ເຈົ້າບ່າວເຈົ້າສາວບໍ່ຄ່ອຍມີບັນຫາ. ໂອເຄ ເຮົາຢາກໃຫ້ລອງແນະນຳແບບຄ່າວໆກໍໄດ້ ແບບວ່າສິ່ງທີ່ແບບຄູ່ບ່າວສາວຄວນຄິດໄວ້ກ່ອນຫັ້ນນະ ເອົາບ່າວສາວກ່ອນ. ສຳລັບບາງຄົນທີ່ຄິດຈະແຕ່ງງານດອກ ຈະຕ້ອງແພນໄວ້ ແມ່ນ ຈະຕ້ອງແພນໄວ້ຢ່າງຕ່ຳ 6 ເດືອນ ຖ້າເຈົ້າຢາກໄດ້ງານທີ່ອອກມາດີ ແລະ ເພີເຟັກ ແລ້ວທີມງານທີ່ຊັບພອດເຈົ້າ ເຈົ້າຕ້ອງເປັນທີມງານໂປຣເຟສຊັນນໍ ຕ້ອງແມ່ນ 6 ເດືອນຢ່າງຕ່ຳ. ຄິດວ່າຄົນລາວເຮົາກໍໄປງານຫຼາຍງານເນາະ ແມ່ນ ແລະ ຮູ້ວ່າສິ່ງທີ່ຕົວເອງຕ້ອງການຫັ້ນນະແມ່ນຫຍັງ. ຫຼາຍຄົນກໍຮູ້ວ່າ ໂອເຄ ດອກໄມ້ ຣີເຟີເຣນເປັນແບບນີ້ ຊ່າງພາບ ຣີເຟີເຣນເປັນແບບນີ້ ຊ່າງແຕ່ງໜ້າ ຣີເຟີເຣນເປັນແບບນີ້. ພວກເຈົ້າກໍເລີ່ມມາລົມເລື່ອງຄຸມງົບປະມານຂອງຕົວເອງ ໃນສິ່ງທີ່ຕົວເອງຢາກໄດ້ວ່າ ໂອເຄ ງົບຂ້ອຍເທົ່ານີ້ ແລ້ວຂ້ອຍຈະໄດ້ສະໄຕແບບນີ້ ແລ້ວແບບພວກບັດຊອກບັດເຊີ ແລ້ວຈັ່ງຄ່ອຍຕາມຫຼັງ. ອັນນັ້ນເປັນແບບສະເຕັບເລິກໆໆໄປ. ລົມກັນກ່ອນຫັ້ນແຫຼະວ່າຢາກໄດ້ອີ່ຫຍັງ ຢາກໄດ້ມື້ໃດ. ບາງເທື່ອມີໄດ໋ ເຈົ້າບ່າວຢາກໄດ້ມື້ນີ້ ເຈົ້າສາວຢາກໄດ້ມື້ນີ້ ສຸດທ້າຍມາບໍ່ລົງໂຕ ເວລາຈອງ ເວລາໄປຈອງແຕ່ລະຢ່າງ ເຈົ້າກໍຕ້ອງມີມື້ຟິກໃຫ້ເຂົາເຈົ້າ. ເວລາທີ່ເຮົາຈອງໃຜກໍຢ່າ ກໍຄືເຮົາຟິກເຂົາ ເຮົາຈຶ່ງຈອງເຂົາເຈົ້າ ເຂົາກໍບລັອກມື້ນັ້ນໃຫ້ເຮົາ. ຖ້າເຮົາປ່ຽນ ເຊິ່ງແນ່ນອນມັນກໍຕ້ອງຕາມມາເຖິງວ່າຄິວເຂົາຍັງຊິວ່າງຄືເກົ່າບໍ່. ແລະກໍການທີ່ວ່າເປັນຫຍັງຕ້ອງເອົາທີມທີ່ໂປຣເຟສຊັນນໍ ເພາະວ່າເອື້ອຍເຄີຍມີປະສົບການງານໜຶ່ງທີ່ເອົາທີມທີ່ໂປຣເຟສຊັນນໍເລີຍ ແບບມາ ພາຂວັນມາແບບເນົ່າໆ ເອື້ອຍ ຕ້ອງໄດ້ໄປຊອກດອກໄມ້ມາ ແລ້ວມາປັກພາຂວັນ ມາປັກເອງ ດຶງໂຕທີ່ເນົ່າອອກໝົດ. ໄກ່ກໍເນົ່າເອົາມາໃຫ້ ເອື້ອຍກໍຕ້ອງໄດ້ໄປຊອກໄກ່ໃນຕອນນັ້ນທີ່ມັນຈະຮອດເວລາແລ້ວ ເພື່ອມາຕົ້ມໃໝ່ ແລ້ວໃສ່ນັ້ນ. ແລ້ວເຈົ້າສາວຫັ້ນນະ ນັ່ງໄຫ້ອີ່ຫຼີ ເປັນງານແລກທີ່ເອື້ອຍແບບຕ້ອງຕັ້ງສະຕິຂະໜາດເລີຍໃດ໋ ໃນເວລາ 30 ນາທີໃຫ້ມັນທັນ. ເອື້ອຍກໍແຕ່ງ ຜູ້ນີ້ຈະໄປຊື້ດອກໄມ້ມາ ທາງນີ້ຖອດອອກກ່ອນ ຖ້າມາປັກ ທາງນີ້ໄປຕຽມໄຂ່ຕຽມໄກ່ໃໝ່ມາ ເພື່ອໃຫ້ງານອອກມາໄດ້. ແລະເອື້ອຍຄິດວ່າ ຖ້າມື້ນັ້ນບໍ່ມີ organizer ພວກເຈົ້າຊິເຮັດຈັ່ງໃດ? ຊິໃຫ້ພາຂວັນເນົ່າໆ ໄກ່ເນົ່າໆ ໃຜຊິມາແກ້ໃຫ້ເຈົ້າ? ກໍຊິໄດ້ຢູ່ ຄັນບອກທຳຢ່າງແລກ ແຕ່ກໍຊິ ມັນກໍຈະວຸ້ນທັນທີ ມັນຄວນຈະຕ້ອງສະມູດທຸກຢ່າງ ຕຽມ. ເອື້ອຍຈະເປັນຄົນທີ່ມັກເຮັດອີ່ຫຍັງທີ່ແບບວ່າ ທຸກຢ່າງມັນຕ້ອງພ້ອມ ຜ່ານການລົມກັນ ຜ່ານການວາງແຜນ ແລ້ວຮອດມື້ມາ ທຸກຄົນກໍຈະບໍ່ເມື່ອຍ ທຸກຄົນກໍຈະມີເວລາເອົາໄວ້ໄປເຮັດອັນອື່ນ. ແລ້ວຄູ່ບ່າວສາວກໍຊິ ແຮັບປີ ແມ່ນ ບໍ່ຕ້ອງມາວັງເວງ ມາກັງວົນນັ້ນນີ້ ບໍ່ຕ້ອງຄິດຫຼາຍ. ເຈົ້າສາວມື້ນັ້ນແຕ່ງໜ້າບໍ່ໄດ້ເລີຍ ນັ່ງນ້ຳຕາຍ້ອຍ. ເຈົ້າຄວນຈະສະບາຍໃຈເນາະ ເຈົ້າ ຄວາມໝາຍ ບອກວ່າເຈົ້າບໍ່ຕ້ອງຄິດຫຼາຍ ມີເອື້ອຍຢູ່ນີ້ ບໍ່ໃຫ້ຫ່ວງ. ລາວກໍຈະຍິ້ມອອກ ກໍແຕ່ງໜ້າຈົນແລ້ວ. ເຊິ່ງວ່າເຈົ້າຄວນຈະ ມັນຈະເປັນຄວນຈະມື້ທີ່ດີທີ່ສຸດສຳລັບເຈົ້າ ບໍ່ຕ້ອງຄິດຫຍັງຫຼາຍ. ໂອເຄ ເຂົ້າໃຈໄດ້. ໂອເຄ ຢາກຮູ້ເລື່ອງຕໍ່ໄປ ຄືສົມມຸດວ່າໄດ້ໄປລົມກັບຫຼາຍໆຄູ່ ຫຼາຍໆຄອບຄົວຫັ້ນນະ ແບບສິ່ງທີ່ເຂົາເຈົ້າເຂົ້າໃຈຜິດສ່ວນຫຼາຍມີຫຍັງ? ແບບວ່າເຮົາເຫັນເລື້ອຍໆຫັ້ນນະ. ຄັນເຈີບັນຫານີ້ແມ່ນເຈີໃນຊ່ວງແລກທີ່ພວກເຮົາຈັດ organizer ກໍຄືແບບປະມານ 6-7 ປີຫຼັງເນາະເອື້ອຍເນາະ ກໍຈະເຈີບັນຫາທີ່ບໍ່ມີໃຜເຂົ້າໃຈກ່ຽວກັບ organizer ແຕ່ວ່າຊ່ວງຫຼັງໆມານີ້ຄິດວ່າຜູ້ໃຫຍ່ກໍມີຄວາມເຂົ້າໃຈ ເລີ່ມຮັບຮູ້ຫຼາຍແດ່ແລ້ວ. ແຕ່ເຮົາຂໍເວົ້າຊ່ວງແບບກ່ອນທີ່ເຮົາທີ່ມາເປັນ organizer ກ່ອນເນາະເອື້ອຍເນາະ ປະມານ 6-7 ປີຫຼັງ ເຂົາເຈົ້າບໍ່ຮູ້ເລີຍວ່າ organizer ມາເຮັດຫຍັງ ມາເສີບຫວາ ມາເສີບຫວາ ມາເຮັດຫຍັງ ມາເຢັນເບຍໃຫ້ຫວາ ມາເຢັນເບຍໃຫ້ຫວາ ມາຄຸມອີ່ຫຍັງ ໝໍພອນເປັນຫຍັງຈະຕ້ອງແບບຕາມເວລາແບບນີ້ ເພິ່ນບໍ່ໄດ້ຮູ້ຫຍັງເລີຍ. ແຕ່ໃນວ່າໃນຊ່ວງປັດຈຸບັນນີ້ເພິ່ນຮູ້ໝົດແລ້ວວ່າ ໂອເຄ organizer ນີ້ເພິ່ນຈະຕ້ອງມາຈັດການນີ້ ເຈົ້າບ່າວເຈົ້າສາວ ດູແລເຈົ້າບ່າວເຈົ້າສາວ ຍາດຕິພີ່ນ້ອງ ວາລະງານຕ່າງໆ ດຽວນີ້ເພິ່ນຮູ້ແລ້ວ. ແຕ່ຊ່ວງກ່ອນໜ້ານີ້ບໍ່ຮູ້ ບໍ່ຮູ້. ແມ່ນ ກໍສະແດງວ່າເຂົາເຈົ້າກໍຊິເຂົ້າໃຈໄດ້ແລ້ວເລື່ອງນີ້ເນາະ. ແມ່ນໆ ແລ້ວວັນນີ້ເຮົາມາເຂົ້າເລື່ອງບັນຫາທີ່ເຮົາເຄີຍເຈີໜັກມາສຸດຕັ້ງແຕ່ຈັດງານມານີ້ນະ ບັນຫາທີ່ວ່າເຮົາເຄີຍແກ້ໄຂແລ້ວຮູ້ສຶກວ່າ ໂອ້ ກູຍັງຈື່ຮອດມື້ນີ້ ອີ່ຫຍັງຊີ້ນະ ແມ່ນຫຍັງທີ່ເຮົາແກ້ໄຂມາຊ່ອຍເຂົາເຈົ້າ? ສຳລັບບັນຫາທີ່ພວກເຮົາເຄີຍແກ້ມາ ຄັນແມ່ນບັນຫາໃຫຍ່ສຸດລະແມ່ນບັນຫາຂອງງານທີ່ໃຫຍ່ທີ່ສຸດທີ່ພວກເຮົາຈັດມາ ກໍຄືງານຢູ່ປາກລາຍ. ຮູ້ບໍ່ແຂກຈັກຄົນ? ເວົ້າໄດ້ບໍ່ວ່າເປັນຜູ້ໃດ? ບໍ່ເວົ້າຊື່ ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ມັນກໍບໍ່ແມ່ນເລື່ອງບໍ່ດີ. ແມ່ນໆ ແມ່ນສິ່ງທີ່ເຮົາແກ້ບັນຫາ ເຊິ່ງວ່າຫຼາຍຄົນທີ່ວ່າເປັນງານແຕ່ງທີ່ແຂກຫຼາຍທີ່ສຸດຄື 7,000 ຄົນເພິ່ນ 7,000 ຄົນ ມັນຄູນຈັກເທົ່າຂອງນະຄອນຫຼວງວຽງຈັນ. ແມ່ນ ເຊິ່ງມື້ງານແຕ່ງນັ້ນເນັດບໍ່ໄດ້ເລີຍ ບໍ່ມີບ່ອນຈອດລົດ ເອົາຈັມໂບ້ມາ. ຈັດຢູ່ໃສ ຖາມກ່ອນ? ປາກລາຍ. ບໍ່ວ່າຈັດຢູ່ໃສ ມັນຈັ່ງຊິ ເປັນເດີ່ນລາວເລີຍ ເປັນເດີ່ນທີ່ດິນທີ່ເຂົາເຈົ້າແບບເກດໃໝ່ ແມ່ນ ຂອງເຂົາເອງ ຂອງເຈົ້າບ່າວເຈົ້າສາວ. ໂອເຄ ບັນຫາບັດນີ້ເນາະ ບັນຫາທີ່ຈະເກີດຂຶ້ນກໍຄື ທີມງານເຮົາມື້ນັ້ນຫັ້ນນະ ໄປທັງໝົດ 25 ຄົນ ເຊິ່ງວ່າຮູ້ບໍ່ແມ່ນຫຍັງທີ່ມັນ support ໄດ້ ຄືໂຕະຕັ່ງເຕັນ ໂຕະຕັ່ງນີ້ນະ ທີມງານນະຈະຕ້ອງໄດ້ເອົາງານເຊົ້າຫາມໄປ ຫາມມາ ຫາມມາງານແລງ ເຊິ່ງໃນຊ່ວງນັ້ນປະມານ 6-7 ໂມງແຫຼະ ພາກັນກາງໂຕະກາງຕັ່ງ ຜູ້ຍິງ ທັງຍິງທັງຊາຍຊ່ວຍກັນໝົດ ມັນຈັ່ງຊິແລ້ວແບບ 7,000 ເນາະເອື້ອຍເນາະ ສຳລັບ 7,000 ຄົນ ອັນນັ້ນບັນຫາໜຶ່ງ. ຄວາມໝາຍຄືທີມງານມາເຮັດໂຕະເຮັດຕັ່ງກໍມີ ແຕ່ບໍ່ພໍກັນແມ່ນບໍ່? ເຮົາຕ້ອງໄດ້ໄປຊ່ອຍ. ໂອເຄ ແມ່ນ ອັນນັ້ນບັນຫາ ມີ ແຕ່ວ່າເຂົາເຈົ້າກໍແຕ່ງມາໄດ້ ແຕ່ຮູ້ສຶກວ່າຕອນນັ້ນຄືບໍ່ເຫັນ ບໍ່ພໍ ແມ່ນແບບ ໂອເຄ ກໍຄວນຈະຮັບຜິດຊອບຂອງເຂົາເຈົ້າຫັ້ນແຫຼະເນາະ. ແມ່ນ ພວກໂຕະຕັ່ງເຕັນ ເຮົາກໍເລີຍຕ້ອງໄປເຮັດໜ້າທີ່ໃຫ້ເຂົາ ເປັນຄົນມາ ກໍຍັງໄດ້ໄປຊ່ອຍ. ໂອເຄ ຕໍ່ ແມ່ນ ສອງມາ ອັນນັ້ນບັນຫາ ສອງມາກໍຄື ຈື່ບໍ່ ຜູ້ບໍ່ມາຮອດ ແມ່ນ ໂອ້ຍ ຂາຍໃຈ ຂ້ອມໃຈຫາຍ ເພາະວ່າເຮົາຈະເຊີໄພເຈົ້າບ່າວເຈົ້າສາວເນາະ ເປັນແຜນການມາແລ້ວ ມີແຕ່ເຈົ້າບ່າວຮູ້ ສັ່ງມາແລ້ວ ສັ່ງມາແຕ່ມາ ບັດນີ້ມັນຕ້ອງຂ້າມມາ ໂອ້ຍ ຈັ່ງໃດເນາະ ແບບຈົນຊິຮອດໂມງແລ້ວ 6 ໂມງຈັ່ງຂີ່ຈາກວຽງຈັນນີ້ນະ ເອົາຜູ້ຂ້າມມາເພື່ອຈະມາຈູດ ບລັອກຄິວແບບອັນນັ້ນ ເອົາເທບມາ ກໍຄືຜູ້ຫັ້ນນະ ມັນຕ້ອງໄດ້ຂ້າມມາຈາກຝັ່ງເພື່ອນບ້ານເນາະ ກໍຄື 5 ໂມງຫັ້ນນະ 5 ໂມງຕອນແລງເດີ ກຽມທີ່ຈະງານແລງນະ ຜູ້ຍັງບໍ່ຮອດນະຄອນຫຼວງວຽງຈັນ ຍັງບໍ່ຮອດຂົນສົ່ງ ເຊິ່ງວ່າຕ້ອງມີຄົນສະແຕນບາຍລົດໃຫຍ່ນີ້ນະ ຂີ່ຈາກນະຄອນຫຼວງໄປຫາປາກລາຍ ແມ່ນ ເພື່ອຈະຈູດຕອນ 9 ໂມງກາງຄືນ. ເພາະເຮົາມີໄທມລາຍ ແລ້ວຜູ້ຫັ້ນນະມາຕອນ 6 ໂມງ ແລ້ວພວກເຈົ້າຄິດເບິ່ງແມ່ ແບບຄົນຈະເລັ່ງລົດນີ້ນະ ເພື່ອທີ່ຈະໄປຮອດປາກລາຍ ໃຫ້ຕາມໂມງທີ່ແບບ ທີ່ພວກເຮົາຄິດໄວ້ແບບ ໂອເຄ 9 ໂມງເຄິ່ງຈູດ ຈຶ່ງໄປຮອດ. ແມ່ນ ຍາກແຮງ. ຄິດພາບວ່າຄັນມາບໍ່ຮອດກໍເສຍທຸກຢ່າງລະລ້າ. ແມ່ນ ສິ່ງທີ່ເຮົາຄິດວາງແຜນໄວ້ ມັນເປັນຊີນທີ່ມັນຕ້ອງເປັນຊີນ ສະຫຼຸບທຸກຢ່າງມັນຕ້ອງມີຊີນ ມີຄິວຂອງເຮົາ. ເສຍທັງເງິນ ເສຍທັງໂມເມັນ ເສຍທັງຄວາມຮູ້ສຶກຫຼາຍໆຢ່າງ ແຕ່ເຮົາກໍເຮັດ ຈັດການໃຫ້ຜ່ານມາດ້ວຍດີ. ແມ່ນ ເກືອບ ອັນນີ້ກໍລຸ້ນ ລໍລຸ້ນແຮງ ລຸ້ນແຮງ. ແລ້ວຮູ້ບໍ່ ຕອນຈູດພູນະ ພວກເຮົາສອງຄົນໄຫ້ ໄຫ້ ເຂົາເຈົ້າຄິດວ່າສອງຄົນເຮົາຊຶ້ງກັບເຈົ້າບ່າວເຈົ້າສາວ. ໂອ້ຍ ຂ້ອຍດີໃຈທີ່ພູແຕກ ດີໃຈທີ່ພູແຕກ ດີໃຈ ທີ່ພູແຕກ. ແຕ່ສິ່ງທີ່ຢ້ານຍ້ອນວ່າເຮົາບໍ່ໄດ້ລອງນຳເດ ມັນຈໍ້ເນາະ ລອງອີກບໍ່ໄດ້ ກໍຕ້ອງໄດ້ມາລຸ້ນອີກວ່າມັນຊິແຕກບໍ່ຕອນຍິງຫັ້ນນະ. ປາໂທ ມາຍຸມາຍະ. ໂອ້ ດຸເດືອດ. ແຕ່ບໍ່ແມ່ນແຄ່ຈັດໂຕະຈັດຕັ່ງ ກາງໂຕະກາງຕັ່ງ ພະນັກງານເສີບອີກ 300 ຄົນທີ່ເອົາມາຈາກນະຄອນຫຼວງວຽງຈັນອີກ ທີ່ເຮົາຈະຕ້ອງກຽມຄົນແບບ ຄອນໂທຣນຄົນ ຫຼາຍຢ່າງ ແລ້ວກັບລົດຕູ້ກໍບໍ່ແມ່ນງ່າຍ ແບບຄົນຫຼາຍແຮງແລ້ວຈົນເນັດກໍລົ້ມ. ແມ່ນ ສື່ສານບໍ່ໄດ້ ເນັດບໍ່ໄດ້ເລີຍ. ກໍມາຮູ້ມື້ນັ້ນວ່າລົດຕູ້ເນາະ ເວລາເຮົາອັນນັ້ນນະ ເຂົາກໍຈະຮັບຄົນນຳທາງໄປນຳອີກໄດ໋. ອໍ ເອື້ອຍວ່າມັນເປັນຈັ່ງຊີ້ເນາະ ກໍຄືເຂົາເຈົ້າເປັນລົດຕູ້ຂົນສົ່ງ ເຮົາກໍຄິດວ່າເຮົາເໝົາເຂົາເຈົ້າແລ້ວ ແລ້ວເຂົາເຈົ້າຈະມີແຕ່ຄົນເຮົາແມ່ນບໍ່ 12 ຄົນ ບໍ່ ເຂົາເຈົ້າຈະມີຕັ່ງເສີມຂອງເຂົາ ກໍຄືຂຶ້ນທາງກາງເຕັມໄປອີກຫ້າຄົນ ແປວ່າລົດຄັນນັ້ນມີປະມານ 18 ຄົນ. ແມ່ນ ກໍຄືຄວາມໝາຍພວກເຮົາເອົາຄົນພະນັກງານເສີບໄປຫັ້ນເນາະ ກໍຄື ແມ່ນ ເຂົ້າໃຈແລ້ວ ເຂົາເຈົ້າມີລົດຕູ້ແບບໂດຍສານ ກໍຍັງບໍ່ນັ້ນ ຍັງຮັບຕຶດໆໆໆຂຶ້ນມາອີກ. ກໍເລີຍເປັນ ໂອ້ ເປັນບົດຮຽນປະສົບການບົດໃໝ່ຂອງເຮົາອີກອັນນີ້. ແບບບັນຫາຫຼາຍ ຫຼາຍ ງານນັ້ນບັນຫາຫຼາຍ ຍ້ອນດ້ວຍຄົນຫຼາຍ ແລ້ວຕ້ອງໄດ້ແມເນຈທຸກສິ່ງທຸກຢ່າງ ຫຼາຍສິ່ງຫຼາຍຢ່າງ ແລ້ວບັນຫາທີ່ເກີດຂຶ້ນມັນກໍຫຼາຍທີ່ເຮົາຈະຕ້ອງໄດ້ແກ້ບັນຫາສອງຄົນ ທຸກຢ່າງເຮົາຕ້ອງຄອນໂທຣນໃຫ້ເຂົາເຈົ້າເບິດ ເຮົາຕ້ອງເປັນອໍແກໄນເດ້ເນາະ ອາຫານເຮົາກໍຕ້ອງຕຽມໃຫ້ເຂົາເຈົ້າ ເພາະຢູ່ນານາລີມັນບໍ່ໄດ້ ມັນບໍ່ໄດ້ມີຮ້ານ ບໍ່ໄດ້ມີຕະຫຼາດ ຄາເຟ ບໍ່ໄດ້ ຕ້ອງມີຄົນແຕ່ງເຂົ້າເຊົ້າສາຍແລງເລີຍ ສະແຕນບາຍໃຫ້ທຸກທີມເລີຍໄດ໋ ບໍ່ວ່າຈະແມ່ນແຕ່ເດັກເສີບ ຫຼືວ່າ ນັກດົນຕີ ທຸກຢ່າງແມ່ນແຕ່ເຮົາເອງນຳ ຊ່າງແຕ່ງໜ້າ ທຸກຢ່າງ ບ່ອນນອນກໍໄປຢືມພີ່ນ້ອງເຂົາເຈົ້າແຫຼະ ປູສາດປູເສື່ອ ແລ້ວກໍນອນຢູ່ຫັ້ນ ເພາະວ່າມັນບໍ່ມີ ບໍ່ພໍກັນວ່າຊັ້ນຊະ ໂຮງແຮມອີ່ຫຍັງນະ. ເຊິ່ງວ່າເປັນງານທີ່ເຮົາຄ່ອນຂ້າງທີ່ຈະແມເນຈຫຼາຍແຮງ ແມເນຈຫຼາຍ. ໂອເຄ ຫຼາຍຢ່າງເນາະ ຄືຊິຫຼາຍຢ່າງກວ່ານີ້ແຫຼະ ຄິດພາບຄົນ 7,000 ຄົນ ແມ່ນ ແບບຄືຊິວຸ່ນວາຍ. ແມ່ນ ໃສ່ເກີບ ຕອນນັ້ນໃສ່ເກີບກິລາເລີຍແຫຼະ. ແມ່ນ ໃສ່ເກີບບັກຕຸບເລີຍ ຄືວ່າເດີນເຕະບານ ເດີນທາດຫຼວງ. ຂະໜາດເຮົາຊິແລ່ນຈາກໂຕະທ້າຍສຸດໄປໂຕະໜ້າສຸດນັ້ນຍັງບໍ່ຄ່ອຍເມື່ອຍ ເມື່ອຍໄປຖ້າລະ. ອັນນີ້ເປັນສິ່ງທີ່ເຮົາຈື່ມາຮອດດຽວນີ້ເລີຍ ຈື່ເປັນງານທີ່ຢູ່ໃນຄວາມຊົງຈຳ ແລະທີມງານທຸກຄົນນະຈື່ ຈື່ໝົດເລີຍ. ໂອເຄ ວ່າເວົ້າເລື່ອງນີ້ມາເນີຍ ສຸດໆຂອງສຸດໆລະ ຄິດວ່າບີບທີມງານຄືມາເກນທະຫານ ທີມງານແບບ ກະຢ່າງໜຶ່ງກະໄດ້ເຮົາຜ່ານງານລະດັບນີ້ມາແລ້ວຫັ້ນນະ ອັນອື່ນກະຄືຊິບໍ່ເຫຼືອບ່າກວ່າແຮງດອກແມ່ນບໍ່? ຄັນໂຈມໄດ້ສ່ຳນີ້ມາແລ້ວຫັ້ນນະ ຜ່ານມາຂະໜາດນີ້ແລ້ວຫັ້ນນະ. ອັນນີ້ມັນບັນຫາໃຫຍ່ເນາະ ແຕ່ບັນຫາແປກເດ້ ຢາກຮູ້ວ່າມີບໍ່ບັນຫາທີ່ເຮົາຮູ້ສຶກວ່າ ເຮີ້ຍ ແປກເວີຍ ຂໍຄົນລະອັນກໍໄດ້ ຮູ້ສຶກວ່າ ອັນນີ້ກະໃຊ້ເຮົາເນາະ ຫຍັງຊີ້ນະ ບໍ່ເຖິງຂັ້ນວ່າມັນບໍ່ດີນະ ແຕ່ວ່າ ອັນນີ້ກະໄດ້ຫາເຮົາເນາະ ມີບໍ່? ທີມງານເຮົາບໍ່ຫິບໍ່ຕິ ວ່າຊັ້ນໄປ ບໍ່ຫິບໍ່ຕິ. ຄັນມີບໍ່ ມັນກະມີ ມີໝົດທຸກສິ່ງທຸກຢ່າງ. ເອົາ ອາດຈະແປກສຳລັບຄົນຟັງເບິ່ງ ເອົາ ທີ່ມາເລົ່າໃຫ້ຟັງແລ້ວ ອັນນີ້ ໂອ້ ປ່ຽນສະລິບໃຫ້ ປ່ຽນສະລິບໃຫ້ ດຶງສະລິບຂອງເຈົ້າສາວປ່ຽນໃຫ້ ເພາະວ່າມັນຊຸມໃຫຍ່ ກະເຮັດມາແລ້ວ ເຮັດມາແລ້ວ. ກໍບໍ່ເວົ້າດອກ ອັນເລັກໆນ້ອຍໆ ວ່າແບບປົດຖົງຕີນນັ້ນນີ້ ເຊັດເຮືອນ ຖູເຮືອນ ທາສີເຮືອນ ຕັດຕົ້ນໄມ້ ອັນນັ້ນເຮົາບໍ່ເວົ້າ. ກໍຄືເຮົາເຮັດທຸກສິ່ງທຸກຢ່າງໃຫ້ ມັນຫຼາຍເນາະ ເໜືອສິ່ງທີ່ເຮົາເວົ້າວ່າຊັ້ນໄປ ມັນຫຼາຍແຮງໆ ເຊິ່ງວ່າພວກເຮົາເຕັມໃຈເດີ ທີ່ເຮົາເວົ້ານີ້ແມ່ນເຮົາເຕັມໃຈເຮັດໃຫ້ ເຕັມໃຈເຮັດ ບໍ່ໄດ້ ແມ່ນ ບໍ່ໄດ້ອີ່ຫຍັງ ເພາະວ່າເຮົາຊັບພອດຢູ່ແລ້ວ ເຮົາຊັບພອດເຈົ້າບ່າວເຈົ້າສາວ ຄອບຄົວຢູ່ແລ້ວ. ເພາະວ່າເຮົາ ເວລາເຮົາວາງ ເຮົາມີໄທມລາຍ ເຮົາມີອາເຈນດາ ເຮົາມີຄິວທີ່ມັນຕ້ອງເປັນໄທມລາຍນີ້ແຫຼະ ເພາະວ່າບໍ່ຊັ້ນແຂກກໍຈະເມືອໝົດ ເຮົາຕ້ອງໄດ້ເບິ່ງທຸກຢ່າງ. ໃສ່ມາໂລດເນາະ ເວົ້າງ່າຍໆ ໃສ່ມາແລ້ວ ໂອເຄ ເວົ້າແບບວ່າກໍຢາກຮູ້ເລື່ອງວ່າ ມັນຕ້ອງໄດ້ຈອງກັນເປັນປີ ເປັນຫຍັງເນາະ ເປັນບາງທີປີກວ່າ ບາງທີ 6 ເດືອນເນາະ 2 ປີກໍມີແມ່ນບໍ່? 3 ປີກໍມີ ມີຊະ ມີ ເຂົາເຈົ້າໄດ້ 3 ປີ ພວກເຮົາຈະມີຈອງພວກເຮົາໄວ້ນະ. ປາໂທ ໂອເຄ ຈອງໄວ້ 3 ປີກໍມີແລ້ວ. ມັນມີກໍລະນີແບບຈອງມາແລ້ວບໍ່ໄດ້ ໝາຍເຖິງວ່າ ໂອ້ຍ ໄດ້ແຍກທາງກັນບໍ່? ມີບໍ່ ແບບຈອງມາແລ້ວບໍ່ໄດ້ໄປຕໍ່ ເປັນງານທີ່ຢູ່ໃນແບບວ່າ ຈິດໃຈພວກເຮົາ ໃນຈິດໃຈຍັງຈື່ບໍ່ລືມເລີຍ ເປັນງານແລກທີ່ກໍຖືວ່າແປກໄດ໋ ກໍຈອງມາແລ້ວ ຈົນຊິຮອດມື້ດອງແລ້ວ ອີກປະມານເດືອນ 2 ເດືອນນີ້ແຫຼະ ຈະຮອດດອງແລ້ວເນາະ ເຈົ້າບ່າວກໍໂທມາ ສະບາຍດີ ນ້ອງຈະໄດ້ເລື່ອນງານ ເຮົາກໍ ໂອເຄ ບໍ່ເປັນຫຍັງເນາະ ຈະເລື່ອນແບບວ່າອັນນັ້ນບໍ່ ລາວກໍວ່າ ເພາະວ່າລາວກັບຄູ່ຂອງລາວນີ້ກໍຄືມີບັນຫາ ເຂົາເຈົ້າກໍເລີຍແຍກ ຈະບໍ່ໄປຕໍ່ນຳກັນ. ເອົ້າ ແລ້ວເອື້ອຍກໍເລີຍວ່າ ທຸກຢ່າງທີ່ເຮົາຈອງໄວ້ນີ້ ເຮົາຈະເຮັດຈັ່ງໃດ ເຮົາຈະອັນນັ້ນບໍ່? ບໍ່ເປັນຫຍັງ ລາວກໍບອກເອື້ອຍວ່າ ບໍ່ເປັນຫຍັງ ມີແຕ່ວ່າເອົາຈັ່ງຊີ້ ນ້ອງຂໍເກັບມັດຈຳໄວ້ໝົດເອື້ອຍ ນ້ອງບໍ່ແຄນເຊິນຫຍັງຈັກຢ່າງເດີ ແຕ່ດຽວຂໍນ້ອງຫາແຟນໃໝ່ ແລ້ວນ້ອງຈະກັບມາຈັດກັບເອື້ອຍຄືເກົ່າ. ທຸກທີມເອົາຄືເກົ່າ ທຸກທີມເອົາຄືເກົ່າໝົດ ແຕ່ເຮົາຂໍເວລາກ່ອນ ເລື່ອນກ່ອນ ດຽວຂ້ອຍໄດ້ມື້ ດຽວຂ້ອຍແຈ້ງເຈົ້າໃໝ່ ດຽວມີໄດ້ມື້ໃດ ເຮົາໄດ້ແຟນໃໝ່ມື້ໃດ ເຮົານະແຈ້ງເຈົ້າໄວ້ ແລ້ວເຮົາຈະມາບອກເດີ. ແລ້ວຫຼັງຈາກນັ້ນ 2 ປີຜ່ານໄປ ໂທລະສັບລາວເຂົ້າມາ ລາວໂທມາຫາເອື້ອຍແທ້ໆ ລາວກໍໂທມາວ່າ ສະບາຍດີເອື້ອຍຕີນາ ນ້ອງໄດ້ມື້ດອງແລ້ວເດີ. ອ້າວ ກໍເລີຍວ່າກັນນັ້ນເນາະ ລາວກໍວ່າ ພໍດີນ້ອງກໍໄດ້ໄປເຈີເຈົ້າສາວກໍເປັນຜູ້ໃໝ່ແທ້ໆ ແລ້ວກໍ ໄດ້ຈັດງານດອງໃຫ້ລາວແທ້ໆ ຈົນແລ້ວຜ່ານໄປດ້ວຍດີ ແລະທຸກຢ່າງລາວກໍໄດ້ໃຊ້ ທຸກທີມທີ່ລາວຈອງໄວ້ກໍຄືທຸກຄົນໄດ້ໃຊ້ເບິດ. ຕັ້ງເປົ້າໝາຍເດັດຂາດ. ແມ່ນ. ລາວຖືວ່າ 2 ປີ ລາວກໍຖືວ່າຫາແຟນໄດ້ໄວຢູ່. ບໍ່ ລະແຕ່ງພ້ອມໄດ໋ ຢ່າລືມໄດ໋ ແຕ່ງພ້ອມໄດ໋ ສະແດງວ່າຄົບໜ້ອຍໜຶ່ງແລ້ວ ກໍ ແລ້ວປັດຈຸບັນກໍເປັນຄອບຄົວໜ້າຮັກ ມີລູກມີຫຍັງເລີຍໄດ໋ ແບບ ແລ້ວງານລາວກໍອອກມາ ອຸ້ຍ ມ່ວນເນາະ ເຟຣນ ເອັນຈອຍ. ໂອ້ ເປັນຄົນທີ່ໜ້ານັບຖືຄົນໜຶ່ງໄດ໋ ຜູ້ຍິງຜູ້ຊາຍບໍ ເມື່ອກີ້ນີ້? ຜູ້ຊາຍ ຜູ້ຊາຍເນາະ. ໂອ້ ສຸດຍອດ ແບບລັກໝັ້ນທ່ຽງດີ. ແມ່ນ. ບໍ່ມີການປ່ຽນແປງ ວ່າຖ້າແປັບໜຶ່ງໄປຫາມາກ່ອນ ເອົາຫາຈົນໄດ້ ມາແລ້ວເດີເອື້ອຍ ມາແລ້ວເດີເອື້ອຍ. ຕາມເກົ່າ ເຊັດເກົ່າເດີ ເຊັດເກົ່າເລີຍ. ແມ່ນ. ໂອເຄ ຖືວ່າສຸດຍອດຜູ້ນີ້ເນາະ ຄັນລາວຟັງຢູ່ລາວກໍຄືຊິຮູ້ໂຕແລ້ວແຫຼະເນາະ. ໂອເຄ ງານທີ່ວ່າເຫັນລະຄັກອີກງານໜຶ່ງ ຢາກແຊໃຫ້ຟັງບໍ່? ນອກຈາກງານທີ່ເຮົາເວົ້າວ່າ 7,000 ຄົນຫັ້ນນະ ອີກງານນີ້ກໍຄັກຄືກັນເວີຍ. ສຳລັບປັອບປີ້ຫັ້ນມັກຄູ່ເອື້ອຍວີນາ ເພາະວ່າມັນເປັນອີ່ຫຍັງທີ່ແບບເປັນຄູ່ທີ່ໜ້າຮັກ ໜ້າຮັກ. ມັກງານທີ່ມັນມິນິມອລນ້ອຍໆເນາະ ທີ່ປະທັບໃຈເຮົາ ໂດຍທີ່ແບບເຈົ້າບ່າວເຈົ້າສາວເຂົາເຈົ້າວິ່ງຫາກັນ ໂຄດໜ້າຮັກເນາະ. ງານນັ້ນຈະເປັນງານທີ່ຢູ່ຫຼວງພະບາງ ທີ່ເຮົາເວົ້າວ່າພະນັກງານເສີບບໍ່ມາ ນັ້ນແຫຼະ ງານເອື້ອຍວີນາເນາະ ງານເອື້ອຍວີນານີ້ເອງເນາະທຸກຄົນ. ຫຼາຍຄົນກໍຄົງຈະໄດ້ຮູ້ກັນ ແຕ່ບໍ່ຮູ້ເບື້ອງເລິກເບື້ອງຫຼັງວ່າມັນຫຍຸ້ງຍາກອີ່ຫຍັງສ່ຳໃດ ຫຼືວ່າແກ້ບັນຫາຫຼາຍສ່ຳໃດເນາະ. ຄືງານຕອນເຊົ້ານີ້ນະ ມັນໜ້າຮັກຕົງທີ່ວ່າແບບ ເຄ້ກກໍແມ່ນອ້າຍລາວເຮັດໃຫ້ເນາະເອື້ອຍເນາະ ມັນເປັນອີ່ຫຍັງທີ່ໂຄດໜ້າຮັກ ໂມເມັນແຕ່ລະໂມເມັນແບບເອັນຈອຍເຕັມທີ່ ເຖິງຈະບັນຫາຫຼາຍກໍຕາມ ແຕ່ພວກເຮົາຮັບ ພວກເຮົາແກ້ໄຂບັນຫາໃຫ້ຢູ່ແລ້ວ. ອັນນັ້ນເປັນງານໜຶ່ງທີ່ປະທັບໃຈ ແລ້ວກໍອີກງານໜຶ່ງປະທັບໃຈແມ່ນງານເອື້ອຍແນງເນາະເອື້ອຍເນາະ. ແມ່ນ ງານເອື້ອຍແນງນີ້ກໍເປັນອີກງານໜຶ່ງທີ່ປະທັບໃຈ ເພາະວ່າເຮົາໄດ້ເຈີນານາຊາດ ນານາຊາດ ໃນງານນີ້ ບໍ່ວ່າຈະເປັນຊ່າງພາບ ແລ້ວກະ ຊ່າງດອກໄມ້ ແມ່ນ ຈະເປັນ ຄວາມໝາຍວ່າເປັນຄົນຕ່າງປະເທດ ຕ່າງປະເທດໝົດເລີຍ. ແລ້ວນອກຈາກນັ້ນ ນັກຮ້ອງ ນັກຮ້ອງ ກໍຕ່າງປະເທດ ກໍມາຕ່າງປະເທດ ຫຼາກຫຼາຍເລີຍ ແບບບິນມາເລີຍນີ້ຫວາ ຄວາມໝາຍ ເປັນງານອາຊຽນ ເປັນງານອາຊຽນໜຶ່ງເລີຍກໍວ່າໄດ້. ເຊິ່ງວ່າວາລະແບບ ໂອ້ ອັນນີ້ປະເທດຈີນ ແມ່ນ ອັນນີ້ປະເທດໄທ ອັນນີ້ປະເທດຫວຽດນາມ ອັນນີ້ແມ່ນແບບແຕ່ລະປະເທດທີ່ເປັນນັກຮ້ອງລະດັບປະເທດທີ່ມາຮ້ອງໃນງານເອື້ອຍເພິ່ນ. ແລະນອກຈາກນັ້ນຊ່າງພາບເຮົາກໍໄດ້ຮ່ວມມືກັບຊ່າງພາບທີ່ດັງທີ່ສຸດໃນໄທ ທີ່ແບບຖ່າຍໃຫ້ຄິມເບີລີ ອີ່ຫຍັງຕ່າງໆທີ່ທຸກຄົນເຫັນຫັ້ນນະ ເປັນຊ່າງດັງ ເບີໃຫຍ່ ແມ່ນ ເບີໃຫຍ່ ເບີໃຫຍ່ ແລ້ວກໍນອກຈາກນັ້ນແລ້ວ ດອກໄມ້ກໍເປັນດອກໄມ້ທີ່ມາຈາກທາງທີມໄທ ເປັນທີມທີ່ໃຫຍ່ທີ່ສຸດໃນໄທເຊັ່ນດຽວກັນ. ເຮົາກໍໄດ້ຮ່ວມມືກັບເພິ່ນ ກໍເປັນງານໜຶ່ງທີ່ແບບປະທັບໃຈ. ແມ່ນ ແມ່ນ ແລ້ວກໍອີກງານໜຶ່ງປະທັບໃຈຄືງານຕົວເອງ. ເດ້ ຕ້ອງໄດ້ເວົ້າເນາະ ຕ້ອງໄດ້ມີ ຕ້ອງໄດ້ເວົ້າ ໂອເຄ ເຮົາກໍປະທັບໃຈຄືກັນ ແມ່ນ ເຮົາກໍປະທັບໃຈຄືກັນເນາະ. ເຮົາຄືຊິຖາມງານທີ່ຍາກທີ່ສຸດແຫຼະ ກໍເປັນຕົວນັ້ນຫັ້ນເນາະ. ມີຍາກອັນດັບຕໍ່ມາບໍ່? ຢາກແຊໃຫ້ຟັງໜ້ອຍໜຶ່ງບໍ່? ອີກງານໜຶ່ງກໍຄື ງານທີ່ຢູ່ໃນຫຼັງຈາກຊ່ວງໂຄວິດ. ແມ່ນໆ ອັນນັ້ນເປັນງານທີ່ຍາກ ເພາະວ່າຫຍັງ? ມັນຫາຫຼາຍ ຫາກະແລ້ວໂຄວິດທີ່ແບບເພິ່ນຍັງບໍ່ທັນຜ່ອນຜັນຫຼາຍເທື່ອຊ້ຳ ລະງານນັ້ນເປັນງານທີ່ແບບແຂກກໍຫຼາຍເນາະ ເອື້ອຍ ເປັນພັນ. ຮູ້ບໍ່ ຊ່າງດອກໄມ້ຍັງຕິດຢູ່ສູນອັນນັ້ນຢູ່ ສູນກັກກັນຢູ່ ສູນກັກກັນ ໄດ້ໄປເອົາເຂົາອອກມາກ່ອນ ຂໍຢືມໂຕອອກມາກ່ອນ ແລ້ວຢູ່ກັນຫ່າງໆ ມີຢາໃຫ້ເຂົາ ມີຢາກໍຕ້ອງໄດ້ສົ່ງອັນນັ້ນໄປໃຫ້ເຂົາ ແລະແຕ່ລະທີມ ພະນັກງານເສີບ ຕ້ອງໄດ້ກວດໂຄວິດ ຕ້ອງໄດ້ກວດໂຄວິດທຸກຄົນ ເຮົາກໍເຮັດຕາມລະບຽບຖືກຕ້ອງເນາະ. ແມ່ນ ມັນມີຂໍ້ຈຳກັດໃຫ້ເຮົາຫຼາຍ. ອັນນັ້ນເປັນ ຄືເອົາວ່າລົມຊ່າງດອກໄມ້ໄດ້ໃຊ້ວໍລົມກັນ ແມ່ນ ຕ້ອງຢູ່ໃກ້ກັນກໍບໍ່ໄດ້ເດ້ ມີຫຍັງຜ່ານວິດີໂອຄໍຢ່າງດຽວ. ເຂົາຊິບໍ່ສະບາຍກໍບໍ່ໄດ້ ຕ້ອງລຸກມາເຮັດວຽກໃຫ້ເຮົາກ່ອນ ຕ້ອງໄດ້ແບບ ແລ້ວກໍຈຶ່ງຈອຍ ເພາະວ່າບໍ່ຊັ້ນງານເຮົາມັນຣັນບໍ່ໄດ້. ເປັນງານທີ່ຫຍຸ້ງຍາກ ຖ້າແມ່ນບັນຫາທີ່ແບບຫຼັກໆ ເລື່ອງຄອບຄົວ ເລື່ອງອີ່ຫຍັງນະ ເຮົາຄິດວ່າພວກເຮົາລົມໄດ້ ດ້ວຍຄວາມປະສົບການທີ່ພວກເຮົາມີມາຫຼາຍປີ ເຮົາສາມາດທີ່ຈະລົມຜູ້ໃຫຍ່ໄດ້. ແມ່ນຊິເປັນຜູ້ເຖົ້າຜູ້ແກ່ບໍ່ເຂົ້າໃຈຫຍັງຫຼາຍປານໃດກໍຢ່າ ເຮົາດຽວມາເບິດແລ້ວ. ອັນນີ້ຄືຊິແມ່ນເປັນພາດໜຶ່ງຂອງວຽກເຮົາແຫຼະ ວ່າຊິ ຕ້ອງອະທິບາຍໃຫ້ເພິ່ນເຂົ້າໃຈ ມັນບໍ່ໄດ້ມີຫຍັງຍາກ ແຄ່ໃຫ້ເພິ່ນເຂົ້າໃຈຕົງກັບເຮົາ. ແມ່ນ ຊິຍາກປານໃດກໍຢ່າ ເຮົາລົມ ເຮົາແກ້ໄດ້ ແມ່ນ ເຮົາແກ້ໄດ້ ແຕ່ແບບອາດຈະເປັນບັນຫາທີ່ຫຍຸ້ງຍາກ ແມ່ນບັນຫາທີ່ນອກເໜືອຄວາມຮັບຜິດຊອບຂອງເຮົາ ບໍ່ແມ່ນຄວາມຮັບຜິດຊອບແບບ ມັນຄຸມບໍ່ໄດ້ເດ້ ມັນຄຸມບໍ່ໄດ້ ມັນແບບເລື່ອງບ້ານເມືອງ ເລື່ອງແບບພະຍາດ ເລື່ອງອີ່ຫຍັງຊີ້ນະ ແມ່ນເຮົາຕ້ອງໄດ້ແກ້ ແມ່ນ ອັນທີ່ແບບທີ່ມັນຫຍຸ້ງຍາກສຳລັບພວກເຮົາ. ແລ້ວມັນມີອັນງານທີ່ເປັນດຣາມາສຸດມີບໍ່? ຄັນດຣາມາເຮົາຂໍເວົ້າ ຫາກະຈັດແບບສົດໆຮ້ອນໆ ດຣາມາມັນມີຫຼາຍແບບເດ້ ແມ່ນ ມັນມີຫຼາຍແບບ ແຕ່ເຮົາຂໍເວົ້າດຣາມາທີ່ດີກໍຄື ຄ່າດອງ 72 ລ້ານບາດ. ອັນນັ້ນເປັນດຣາມາທີ່ແບບ ບາງຄົນກໍຊິເວົ້າ ແມ່ນບໍ່ ຄ່າດອງເທົ່ານັ້ນແທ້ບໍ່ ແບບໂອເວີບໍ່ ຫຼືອີ່ຫຍັງຈັ່ງຊັ້ນຈັ່ງຊີ້ ແມ່ນເນາະ. ແຕ່ວ່າມັນເປັນຄວາມຈິງ ແຕ່ເປັນຄູ່ທີ່ໜ້າຮັກແຮງ ແລ້ວກໍເປັນຄູ່ທີ່ໜ້າຮັກ ແມ່ນ ເປັນຄູ່ທີ່ໜ້າຮັກ ເອື້ອຍນະ ຫອບຄຳຫັ້ນນະ ເຈົ້າເຊື່ອບໍ່ ເອື້ອຍຈົນແບບປ້າບ ແບບຈົນສັ່ນ ຄຳແທ້ບໍ່? ຄຳແທ້ ເອື້ອຍແບບວ່າກວດເອງ ເຊັກເອງອີກ ປັອບປີ້ກໍເປັນຄົນເວົ້າເອງວ່າ ໂອເຄ ລິສມາວ່າ ໂອເຄ ເງິນເທົ່ານີ້ເດີ ເງິນກີບ ເງິນໂດລາ ເງິນຄຳເພັດ ອີ່ຫຍັງເທົ່າໃດເນາະ ແມ່ນແທ້ ແລ້ວກໍເປັນດຣາມາທີ່ແບບຫຼາຍຄົນຮືຮາ ຫຼາຍຄົນກໍແມ່ນ ເປັນກະແສສັງຄົມ ເນາະ ມັນເປັນກະແສສັງຄົມ ບາງຄົນອາດຈະບໍ່ເຄີຍເຫັນ ເພາະວ່າຢູ່ລາວເນາະ ຄືອັນນີ້ເປັນປະເພນີຂອງ ເຂົາຈະເປັນຮີດແບບສະໄຕຄ້າຍໆຫວຽດນາມ ເຂົາເຈົ້າຈະແບບວ່າ ເຂົາເຈົ້າຈະໃຫ້ລູກເຂົາເຈົ້າແທ້ໆແບບນັ້ນ ແມ່ນ ແລ້ວທາງຜູ້ຍິງເຂົາເຈົ້າກໍໃຫ້ເກທັບອີກໄດ໋ ແມ່ນ ບໍ່ໄດ້ວ່າແບບ ລວມເກືອບ 100 ປາດ ລວມກັນແບບເກືອບ 100 ກວ່າລ້ານ ແມ່ນ ແລະອີກດຣາມາໜຶ່ງ ດຣາມາຫຍັງຮູ້ບໍ່? ດຣາມາແມ່ນຜູ້ພິທີກອນນີ້ໃນມື້ງານໝັ້ນ ເຂົາເຈົ້າຄິດວ່າເປັນງານແຕ່ງ ແລ້ວເພິ່ນບໍ່ປົດໝວກຫັ້ນເດ ອໍ ໂອເຄ ແມ່ນບໍ່? ຄົນເວົ້າບັກຫຼາຍເດີ ແມ່ນ ເຂົາເຈົ້າເວົ້າໃຫ້ເພິ່ນເລີຍວ່າແບບເປັນຫຍັງຄືບໍ່ປົດໝວກ ບໍ່ໃຫ້ກຽດ ງານໝັ້ນ ງານໝັ້ນ ແມ່ນຊະບໍ່? ບໍ່ ແມ່ນ ບໍ່ເຫັນ ເຂົາເຈົ້າເວົ້າໃຫ້ໝົດເລີຍ ຢູ່ໃສ? ຢູ່ໃສ? ຕິກຕັອກ ຕອນແລກວ່າເລ່ນຕິກຕັອກ ຢູ່ຕິກຕັອກ ໂອເຄ ເຂົາເຈົ້າເວົ້າໃຫ້ວ່າ ເອົ້າ ແມ່ນຫຍັງອ້າຍອັນນີ້ລາວຄືບໍ່ປົດໝວກ ແບບແຕ່ງງານທັງທີ ອີ່ຫຍັງຄືບໍ່ປົດໝວກ ເຊິ່ງໃຜຍັງບໍ່ຮູ້ ແບບພວກເຮົາກໍລົມກັນຄອບຜູ້ໃຫຍ່ແລ້ວວ່າ ເອີ ເຮົາຂໍໃສ່ໝວກ ເພາະຈັ່ງເປັນຄາແຣັກເຕີເຮົາ ຕອນປົດກໍມີ ແມ່ນ ແຕ່ວ່າເຮົາເອົາລົງເດ້ ນີ້ແຫຼະ ດ້ວຍຄວາມທີ່ບາງເທື່ອເນາະ ປະເພນີລະຄົນສະໄໝແຕ່ກີ້ເພິ່ນບໍ່ເຂົ້າໃຈ ບາງຄົນກໍຈະຄິດວ່າເຄີຍເຮັດແບບໃດກໍຕ້ອງເຮັດແບບນັ້ນ ແຕ່ດ້ວຍທຸກມື້ນີ້ມັນເປີດກວ້າງແລ້ວ ເຈົ້າບ່າວເຈົ້າສາວມີຄວາມເປັນຕົວເອງຫຼາຍຂຶ້ນ ແລ້ວກໍເຂົາເຈົ້າວ່າເພິ່ນຄືບໍ່ໃສ່ເສື້ອໄໝ ເປັນຫຍັງຄືໃສ່ເສື້ອຂາຫັກ ເຂົາເຈົ້າເວົ້າໃຫ້ ເຂົາເຈົ້າວ່າ ເອົາ ເປັນຫຍັງຄືໃສ່ເສື້ອອັນນີ້ ມາ ແທ້ໆ ແທ້ໆ ເພິ່ນໃສ່ເສື້ອໄໝເດີ ຖາມເອງນີ້ຖືກດຣາມາເອງເນາະ ໂອເຄ ຖືກດຣາມາກັບມາເອງ ໂອເຄ ດຣາມາ ກໍເອີ້ນວ່າດຣາມາເນາະ ກໍແມ່ນ ກໍເນາະ ມັນບາງທີກໍບໍ່ແມ່ນເລື່ອງເຂົາເດ້ ກໍຄວາມໝາຍຫັ້ນນະ ເຮົາເດ້ ເຮົາສະບາຍໃຈເຮົາຫັ້ນນະ ເຮົາຊິ ແມ່ນ ງານແຕ່ງຂອງເຈົ້າ ເຈົ້າເຮັດຕາມທີ່ພວກເຈົ້າສະບາຍໃຈໂລດ ງານແຕ່ງຂອງເຮົາ ເຮົາເຮັດໃນສິ່ງທີ່ເຮົາມັກ ແຕ່ວ່າເຮົາກໍເຮັດພາຍໃນຮີດຄອງປະເພນີ ດຽວບໍ່ເປັນຫຍັງ ໃຫ້ເຂົາອາດຈະແບບມີເວລາເວົ້າເດ້ ເຂົາຈະມີເວລາ ແຕ່ວ່າກ້າເວົ້າເດີ ຫຼາຍຄູ່ນະ ກໍເປັນແບບຄ້າຍໆຄືເຮົາທີ່ແບບ ໂອ້ ຂ້ອຍຢາກເປັນແບບນີ້ ມີງານແຕ່ງໜຶ່ງຫາກະຈັດແລ້ວໃນຊ່ວງປະມານເດືອນ 3 ອະເນາະ ເນາະ ແມ່ນ ດອກໄມ້ສີມ່ວງ ໃຜຢາກເວົ້າຫຍັງກໍວ່າ ເດ້ ຂ້ອຍມັກສີມ່ວງ ຂ້ອຍບໍ່ໄດ້ວ່າແບບຜູ້ໃຫຍ່ຊິເວົ້າອີ່ຫຍັງກໍຢ່າ ຂ້ອຍມັກສີມ່ວງ ໃຫ້ຜູ້ໃຫຍ່ມາເວົ້ານຳຂ້ອຍໂລດ ຂ້ອຍຊິອະທິບາຍວ່າເປັນຫຍັງຂ້ອຍຄືມັກສີມ່ວງ ຕັ້ງແຕ່ນ້ອຍຂ້ອຍມັກສີມ່ວງ ແລະງານແຕ່ງຂອງຂ້ອຍ ຂ້ອຍກໍຢາກໃຫ້ສີມ່ວງມາຢູ່ໃນຂ້ອຍ ເພາະວ່າເປັນສີທີ່ຂ້ອຍມັກທີ່ສຸດ ອາດຈະບໍ່ໄດ້ວ່າ ໂອ້ຍ ສີບໍ່ດີຕໍ່ຄົນອື່ນກໍຢ່າແຫຼະແມ່ນເນາະ ເຮົາບໍ່ໄດ້ ຄວາມມັກຂອງເຮົາ ກໍເນາະ ກໍແລ້ວແຕ່ຄົນຊະເນາະ ປ່ອຍໃຫ້ຄົນມັກຄົນຫຍັງເຮັດໄປເນາະ ຫຼາຍຢ່າງກໍເຮົາກໍຊິເຫັນຕົວຕົນຂອງເຂົາເຈົ້າເອງເນາະ ໂອເຄ ຢາກຖາມອີກບາດໜຶ່ງຫັ້ນແຫຼະວ່າ ງານທີ່ເຮົາພູມໃຈ ແລ້ວຮູ້ສຶກແບບວ່າຈື່ຈຳງົດງາມທີ່ສຸດຫັ້ນນະ ແມ່ນໂຕໃດ? ຫຼືວ່າຄູ່ຫວ່າງກີ້ນີ້ກໍໄດ້ ຫວ່າງກີ້ນີ້ກໍໄດ້ ງານທີ່ເປັນຄວາມຊົງຈຳກໍເປັນງານທີ່ຜ່ານມາທີ່ເອື້ອຍຈົດຈຳທີ່ສຸດກໍຄືງານປາກຫຼາຍ ເພາະວ່າມັນເປັນງານແລກທີ່ເອື້ອຍຮູ້ສຶກວ່າມັນເປັນການທ້າທາຍຄວາມສາມາດຂອງເຮົາແຮງໃນການທີ່ເຮົາເປັນ organizer ເພາະວ່າຫຍັງ? ເຮົາຕ້ອງຄອນໂທຣນຄົນຍັງບໍ່ແລ້ວ ເຮົາຕ້ອງຄອນໂທຣນທຸກຢ່າງຢູ່ເທິງເວທີ ບໍ່ວ່າຈະເປັນການຣັນຄິວ ຄືເອື້ອຍເວົ້າ ການໃຫ້ຜູ້ຕ້ອງມາຕາມຊີນນັ້ນ ເພາະວ່າໃນຊີນນັ້ນເຮົາມີດີເທວນ້ອຍໆທີ່ເຮົາສອດເຂົ້າໄປ ກໍຄືເພງທີ່ເຮົາເລືອກມາ ມັນຕ້ອງມີທ່ອນທີ່ຜູ້ຕ້ອງຂຶ້ນມາແລ້ວແຕກທຸກຢ່າງ ເຫັນບໍ່? ເປັນສິ່ງເລັກໆນ້ອຍໆ ກໍເລີຍຮູ້ສຶກວ່າງານນີ້ນະ ເປັນງານທີ່ເຮົາຮູ້ສຶກປະທັບໃຈ ແລະມັນອອກມາແບບເຮົານອນຫຼັບແບບແຮັບປີ້ແຮງ ແມ່ນ ຄືຍົກພູເຂົາ ແຕ່ວ່າເຮົາເຮັດໄດ້ແລ້ວ ມີອີກບໍ່? ຢາກເວົ້າເສີມອີກບໍ່? ສຳລັບປັອບປີ້ຫັ້ນນະແມ່ນງານຂອງເອື້ອຍແນງ ທີ່ເວົ້າວ່າແບບ ແບບເຮົາຊຶ້ງໃຈນຳເຂົາເຈົ້ານະ ຊຶ້ງໃຈດ້ວຍຄວາມທີ່ ອັນນັ້ນກໍບອກໄດ້ເລີຍວ່າຂຽນອາເຈນດານຳພໍ່ຂອງເອື້ອຍແນງຫັ້ນນະ 3 ມື້ເຕັມໆ ປັອບປີ້ຂຽນ ເພາະວ່າປັອບປີ້ຕ້ອງເປັນຄົນທີ່ແບບຫຼັກໆເລື່ອງວາລະເນາະ ກໍແບບຂຽນນຳພໍ່ ວ່າຈັກໂມງຊິມີຫຍັງແດ່ ຊີ້ຫວາ ເອົາຟ້ອນນີ້ຂຶ້ນກ່ອນເດີ ມີບາເລ່ພ້ອມເດີ ອັນນີ້ຄົນປະເທດນີ້ ລູກຕ້ອງຕິດຕໍ່ຄົນປະເທດນີ້ຈັ່ງຊີ້ເດີ ລາຍເພິ່ນອັນນີ້ເດີ ວັອດແອັບເພິ່ນຈັ່ງຊີ້ເດີ ເປັນຄົນໄປຕິດຕໍ່ຫາແຕ່ລະຄົນ ເຊິ່ງງານນັ້ນນະເປັນງານທີ່ແບບ ຊະວ່າກອງປະຊຸມອາຊຽນ ເປີດຊີເກມ ຄືເປີດຊີເກມເລີຍ ນານາຊາດ ເຊິ່ງວ່າແຕ່ລະທີມກໍເປັນທີມແບບນານາຊາດ ໂປຣເຟສຊັນນໍ ໂປຣເຟສຊັນນໍໝົດທຸກສິ່ງທຸກຢ່າງເລີຍ ປານຊິມາງານທາງການໃຫຍ່ໆ ແມ່ນ ແລ້ວງານນັ້ນແບບ ໂຊອອກມາມັນສະມູດ ບໍ່ໜ້າເບື່ອ ອີກຢ່າງນີ້ແຫຼະທີ່ເປັນໂຈດເນາະ ເຮັດຈັ່ງໃດໃຫ້ໂຊທຸກຢ່າງອອກມາ ແມ່ນ ບໍ່ໃຫ້ຫຼາຍເກີນໄປ ແລ້ວກໍບໍ່ໃຫ້ໜ້ອຍເກີນໄປ ເຮົາກໍຊຶ້ງໃຈນຳຄູ່ບ່າວສາວ ກໍໜ້າຮັກ ທຸກຢ່າງ ທຸກຢ່າງເພີເຟັກໝົດເລີຍ ໂອເຄ ໂອເຄ ກໍເປັນງານໜຶ່ງທີ່ເຮົາ ຄວາມຈິງເຮົາກໍພູມໃຈນຳເບິດ ດີໃຈນຳເບິດຫັ້ນແຫຼະເນາະ ຊຶ້ງນຳເບິດບໍ່ ຊຶ້ງນຳໝົດ ແຕ່ວ່າມັນຫຼາຍ ມັນຫຼາຍແຮງໆ ແຕ່ທີ່ເຮົາເວົ້າກັນວ່າ ອີ່ຫຍັງທີ່ເຮົາແບບຮູ້ສຶກວ່າ ເຮີ້ຍ ເຮົາຍັງຈື່ບໍ່ລືມເລີຍ ຂະໜາດມັນຜ່ານມາຫຼາຍປີ ແມ່ນ ຫຼາຍປີໄດ໋ ທີ່ເວົ້ານີ້ 4 ປີແລ້ວເນາະ 3-4 ປີ ບາງຄູ່ກໍ 5 ປີແລ້ວ ເຮົາຢາກບອກຫຍັງບໍ່? ບາດສຸດທ້າຍລະ ຄຳຖາມສຸດທ້າຍແລ້ວນີ້ ເພື່ອວ່າຄົນທີ່ກຳລັງຈະແຕ່ງງານຊະ ຄົນທີ່ກຳລັງຈະແຕ່ງງານໃໝ່ ສຳລັບປັອບປີ້ເອງເນາະ ສຳລັບໃຜທີ່ຈະຄິດທີ່ຈະແຕ່ງງານເນາະ ກໍຄືລົມກັນດີໆກ່ອນ ເຈົ້າບ່າວເຈົ້າສາວ ຄອບຄົວ ວ່າສິ່ງທີ່ເຈົ້າຕ້ອງການຫັ້ນນະແມ່ນຫຍັງ ແລ້ວກະກະເລື່ອງເວລາຂອງຕົວເອງໃຫ້ໄດ້ດີ ເພາະວ່າຫຼາຍຄູ່ຫັ້ນນະພາດໄປຫຼາຍອັນ ທີ່ເລື່ອງເວລາບາງອັນກໍຈະຈໍ້ເວລາເກີນໄປເນາະ ແລ້ວກະບາງອັນກໍແບບ ຄວາມໝາຍວ່າ ເລື່ອງກຽມແຜນການ ດົນໆໄວ້ໂລດແຮ່ງດີ ດົນໆໄວ້ໂລດແຮ່ງດີ ຢ່າງຕ່ຳ 6 ເດືອນ ຄັນເປັນໄປໄດ້ປີໜຶ່ງຫາ 2 ປີ ກຽມແຜນໄວ້ໂລດ. ບາງຄູ່ກໍບໍ່ໄດ້ຂໍແຕ່ງງານເນາະ ທີ່ແບບສິ່ງທີ່ຕົວເອງຢາກເຮັດ ເຊິ່ງວ່າຄັ້ງໜຶ່ງໃນຊີວິດ ເຮົາແຕ່ງງານນະແຄ່ຄັ້ງດຽວເນາະທຸກຄົນເນາະ ແລ້ວແບບເຮົາກໍບໍ່ເຄີຍແຕ່ງງານວ່າຊັ້ນໄປ ທຸກຄູ່ບໍ່ເຄີຍແຕ່ງງານທີ່ຈະມາເປັນຄູ່ກັນ ສະນັ້ນຕ້ອງໄດ້ວາງແຜນກັນດີໆ ແລ້ວຄົນທີ່ມີປະສົບການທີ່ດີຈະຊ່ວຍເຮັດໃຫ້ງານຂອງເຈົ້າອອກມາໄດ້ດີ ແລ້ວເຮັດໃຫ້ຄວາມຝັນຂອງແບບຜູ້ຍິງເຮົາເນາະ ຄວາມຝັນຄັ້ງໜຶ່ງຂອງເຮົາກໍຄືງານແຕ່ງຕາມທີ່ເຮົາຕ້ອງການ ວ່າເຮົາຢາກໄດ້ແບບນີ້ ຢາກໃສ່ຊຸດແບບນີ້ ຢາກໄດ້ສິ້ນແບບນີ້ ໄດ້ສິ່ງທີ່ເຈົ້າຕ້ອງການແນ່ນອນ. ອັນນີ້ກໍແນະນຳໄດ້ເນາະ ຄວາມໝາຍວ່າ ຄັນໄດ້ເຮັດບາດໜຶ່ງແລ້ວ ເຮົາກັບມາເຮັດບໍ່ໄດ້ຄືກັນເດ້. ແມ່ນ ອອກແບບດີໆໂລດເນາະ ງານມື້ຄັ້ງດຽວ. ແມ່ນ ເພາະວ່າເຮົາບໍ່ແມ່ນແຕ່ organizer ແລ້ວເຮົາຄິດ ເພາະວ່ານີ້ແຫຼະ wedding planner ຄິດໃຫ້ພ້ອມ. ບາງເທື່ອເຂົາເຈົ້າໃສ່ຊຸດສີນີ້ມາແລ້ວ ເຮົາຮູ້ສຶກວ່າມັນຍັງບໍ່ສຸດ ດຽວເອື້ອຍພາໄປເບິ່ງໃໝ່ ໄປເບິ່ງນຳກັນ ໄປປັບປ່ຽນມາໃຫ້ຈົນແບບວ່າໂອເຄ ໃຫ້ມັນ perfect ທີ່ສຸດສຳລັບເຈົ້າ ໃຫ້ຫຼາຍໆຄົນເບິ່ງຊ່ອຍກັນ. ບໍ່ແມ່ນວ່າຕ້ອງຕາມໃຈ organize ໃດ໋ ແຕ່ເຮົາຈະຕ້ອງເບິ່ງຈາກສິ່ງທີ່ເຂົາເຈົ້າມັກເປັນພື້ນຖານແລ້ວ ແລ້ວເຮົານີ້ນະ ສາມາດ ຄືເອື້ອຍເວົ້າແຫຼະ ເປັນຫຍັງດຶງຕົວຕົນເຂົາເຈົ້າອອກມາ ແລະເຮັດໃຫ້ເຂົາເຈົ້າຕ້ອງເປັນຄູ່ບ່າວສາວທີ່ງາມ ແລະກະໂດດເດັ່ນທີ່ສຸດໃນງານ ບໍ່ໃຫ້ຜູ້ໃດຍາດຊີນໄດ້ເລີຍໃນມື້ນັ້ນ. ໂອເຄ ໂອເຄ ເອົາ ຖາມເສີມໜ້ອຍໜຶ່ງ ເພື່ອໂຄສະນາເພີ່ມເນາະ ອັນ ບາງທີນີ້ຂໍແຕ່ງງານ ເຮົາກໍເຮັດຊ່ອຍໄດ້ເດ້ເນາະ ແມ່ນບໍ່? ແມ່ນ ໄດ້ຍິນວ່າເຮັດຟຣີຫວາ? ຄວາມໝາຍວ່າຊ່ອຍນີ້ ຟຣີນີ້ເວົ້າໄດ້ບໍ່ນີ້? ໂຕນີ້ຫັ້ນນະ ຄັນວ່າຈ້າງເຮົາມາແລ້ວ ແຖມໃຫ້ ແບບວ່າ ອັນ ເລື່ອງຂອງເລື່ອງມັນເຊີໄພຣເນາະ ເຊີໄພຣຂໍແຕ່ງງານ. ສຳລັບຜູ້ທີ່ຈ້າງເຮົາແລ້ວໃນມື້ງານ ໂອ້ ຕິນາ ນ້ອງຢາກຂໍແຕ່ງງານ ໂອເຄ ຄິດໃຫ້ໄດ້ ເຈົ້າຢາກໄດ້ສະໄຕລ໌ຈັ່ງໃດຈັ່ງໃດ ກໍມາເຮັດການບ້ານ ບໍ່ໄດ້ມີຄອສ ບໍ່ໄດ້ມີຄອສເພີ່ມຂອງ organize ແມ່ນ ແລະສຳລັບໃຜບໍ່ຮູ້ເນາະ ແບບຈ້າງພວກເຮົາ pre-wedding ພວກເຮົາກໍບໍ່ມີຄ່າໃຊ້ຈ່າຍເພີ່ມ ຂໍແຕ່ງງານກໍບໍ່ໄດ້ມີຄ່າໃຊ້ຈ່າຍເພີ່ມ ກໍຄືຢູ່ໃນລວມນັ້ນກໍຄືເຮົາດູແລເຈົ້າບ່າວເຈົ້າສາວຕັ້ງແຕ່ມື້ທຳອິດທີ່ພວກເຈົ້າຄິດທີ່ຈະແຕ່ງງານ ຈົນຮອດຈົບງານ ສິ້ນສຸດງານພວກເຈົ້າພຸ້ນແຫຼະ ຈັ່ງສິ້ນສຸດວຽກພວກເຮົາແລ້ວ. ດູແລແບບດ້ວຍໃຈອີ່ຫຼີນະ ຄັນຊິເວົ້າແລ້ວນະ ທຸກຢ່າງແກ້ບັນຫາໃຫ້ໄດ້ໝົດ. ກັບອີກມີຄູ່ໜຶ່ງ ຄັນເວົ້າເລື່ອງວ່າດູແລເນາະ ແພລນກັນໄວ້ ສົມມຸດວ່າຊິແພລນປີໜ້າ ບັງເອີນເນາະ ມີລູກມາກະທັນຫັນ ຕິນາເຮັດຈັ່ງໃດ ນ້ອງມີລູກ ນ້ອງຊິເລື່ອນງານກັນ ບໍ່ຕ້ອງເລື່ອນ ເອື້ອຍຖາມເລີຍວ່າຈັກເດືອນ ດຽວເອື້ອຍກຳນົດເວລາໃໝ່ໃຫ້ ເອື້ອຍໄປເລືອກມື້ດີມາໃຫ້ເລືອກເລີຍ ແພລນເຈົ້າສ່ຳນີ້ ທ້ອງເຈົ້າຍັງບໍ່ໃຫຍ່ ທຸກຢ່າງເອື້ອຍກໍໄປເລື່ອນທຸກຢ່າງມາໃຫ້ໄດ້ໄວຂຶ້ນ ເພື່ອໃຫ້ທັນກັບທີ່ເຮົາຈະຕ້ອງຈັດງານແຕ່ງແລ້ວ ບໍ່ໃຫ້ທ້ອງໃຫຍ່ກວ່າກ່ອນ ປະມານນີ້. ມີລູກກໍແກ້ໄຂໃຫ້ໄດ້ ແກ້ໄຂໃຫ້ໄດ້ ບໍ່ຕ້ອງຄິດຫຍັງເລີຍ ນັ່ງຢູ່ລ້າໆ. ໂອເຄ ເລື່ອງຢາກຂໍແຕ່ງງານ ຢາກມີໂມເມັນພິເສດ ບໍ່ຢາກແບບຢູ່ໆແຕ່ງງານກໍມາປຶກສາໄດ້ເນາະ ວ່າຢາກຂໍເວີຍ ຢາກເຊີໄພຣສ໌ເວີຍ ອີ່ຫຍັງນັ້ນນີ້ເນາະ. ຄືວ່າມັນຄວນມີໄດ໋ ອັນນີ້ນະ ໂມເມັນ ເຈົ້າກໍມີໄດ໋. ຕິນາມີບໍ່? ກໍຢາກມີ. ຂໍໃໝ່ໄດ້ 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 ບໍ່ເປັນຫຍັງ. ອັນນ່າ ກໍປະມານນີ້ໄດ໋ ຂອບໃຈຫຼາຍໆ ລົມກັນມ່ວນຫຼາຍເນາະ ຄືຊິໄດ້ຄວາມຮູ້ ຄວາມເບື້ອງຫຼັງການເຮັດວຽກແມ່ນຫຍັງໄປຫຼາຍ ແລ້ວກໍໃຜທີ່ວ່າ ອັນນ່າ ສົນໃຈຢາກຂໍໄປຊ່ອຍເຫຼືອເລື່ອງການແຕ່ງງານ ກໍຕິດຕໍ່ມາໂລດເນາະ ກໍ ຕິດຕໍ່ມາຫາກ່ອນໄດ້ ຈ້າງບໍ່ຈ້າງບໍ່ເປັນຫຍັງ ສົ່ງມາຫາໄດ້ເລີຍ 24 ຊົ່ວໂມງ. ໂອ້ຍ ອີກຢ່າງໜຶ່ງ ຄັນເວົ້າບໍ່ໄດ້ແມ່ນວ່າ ໄດ້ຍິນວ່າທຸກຄົນທີ່ມາເຮັດນຳນີ້ ກໍບໍ່ທຸກຄົນຊະ ສ່ວນໃດສ່ວນໜຶ່ງນີ້ໄວຣັລເນາະ ແບບວ່າຄົນເຫັນເຮົາແຕ່ງງານເຕັມໆເລີຍ. ອັນນີ້ກໍຊິເປັນໂບນັດພິເສດໄປ ໂບນັດພິເສດ ອັນນີ້ນະ ເຮົາຈັດໃຫ້ ໂບນັດພິເສດໄປ ກໍຊິມີຄລິບຕົວເອງນັ້ນນູ້ນນີ້ ຢູ່ real time ໄດ໋ ຄືສົມມຸດຟ້ອນລຳວົງຫາກັນແລ້ວ 2 ນາທີນີ້ລົງແລ້ວ ລົງລະແມ່ນ ບໍ່? ພວກເຮົາລົງແລ້ວ ມີທີມງານທີ່ຈະຊັບພອດໃນການທີ່ແບບໃຫ້ຄົນຮູ້ວ່າເປັນງານແຕ່ງສຳຄັນ ແລະຫຼາຍຄູ່ອາດຈະບໍ່ໄດ້ເປັນງານໃຫຍ່ຊ້ຳ ແຕ່ເຮົານີ້ນະ ທີມເຮົາສາມາດດຶງຕົວຕົນຂອງເຈົ້າບ່າວເຈົ້າສາວອອກມາ ແລະເຮັດໃຫ້ເຈົ້າເປັນງານພິເສດໄດ້. ໂອເຄ ອັນນັ້ນນະເປັນສິ່ງທີ່ສຳຄັນ. ແລ້ວຫຼາຍຄູ່ ເຊື່ອບໍ່ ມັນມີຫຼາຍຄູ່ທີ່ວັນອັບນະເປັນອັນໜຶ່ງທີ່ເຂົາເຈົ້າຕ້ອງການ. ບາງຄົນເກັບທ້ອນເງິນ ບາງຄົນມີລູກມີໄດ໋ ມີລູກມາແລ້ວສອງຄົນ ຢາກແຕ່ງງານ ມີຄູ່ໜຶ່ງຢາກເອົາທີມເຮົາເປັນ organizer ເພາະວ່າຄວາມຝັນເຂົາເຈົ້າ ຢາກໃຫ້ເຮົາຢູ່ໃນມື້ສຳຄັນ ຢາກໃຫ້ເຮົາຖ່າຍຄລິບລົງຕິກຕັອກໃນມື້ສຳຄັນໃຫ້ ເປັນຄວາມຝັນເຂົາເຈົ້າ ແມ່ນ ຄວາມຝັນເຂົາເຈົ້າ ແມ່ນ ເຂົາເຈົ້າມີລູກແລ້ວ ແລ້ວເຂົາເຈົ້າເກັບເງິນເພື່ອມາເຮັດງານແຕ່ງ ເພື່ອຢາກຈ້າງວັນອັບ. ວ້າວ ໂອເຄ ແມ່ນ ບໍ່ທຳມະດາ ມີຫຼາຍສິ່ງຫຼາຍຢ່າງ ແມ່ນ ໂອເຄເນາະ ກໍຕາມນັ້ນເນາະ ກໍຊິໄດ້ຫຼາຍໆຢ່າງນອກເໜືອຈາກຄຳວ່າງານແຕ່ງຢູ່ໃນຂອບເຂດຕົວນັ້ນລ້າໆເນາະ ວິດີໂອຄົນເຫັນຫຼາຍນັ້ນນູ້ນນີ້ກໍວ່າກັນໄປ ກໍຄັນຄົນມັກໃນຈຸດນັ້ນເນາະ ກໍຂໍປິດກ່ອນ ຄັນບໍ່ປິດນີ້ຊິຍາວໄປເລື້ອຍໆ ຊິມີກໍລະນີນັ້ນນູ້ນນີ້ ຕໍ່ເວລາ ຕໍ່ເວລາຈັກລ້ານ ພວກເຈົ້າລົງ ພວກເຈົ້າໃຫ້ອັນນັ້ນນະ. ປະມານນີ້ກ່ອນ ຂອບໃຈຫຼາຍໆເນາະ ລົມກັນມ່ວນຫຼາຍ ແລ້ວກະດຽວຄັນມີປະເດັນຫຍັງ ເຮົາກໍມາລົມເລື່ອງດຣາມາກັນຕື່ມເນາະ ໄດ້ ດຣາມາ ເອື້ອຍຕິນາເນາະ ເລື່ອງ ເອົາ ບໍ່ເວົ້າໂຕເຮົາອັນລົງອັນຮູບ ແລ້ວເຂົາເຈົ້າມາວ່າເຮົາແຕ່ງງານ. ໂອ້ຍ ຂໍເວົ້າອັນນີ້ກ່ອນ ໜ້ອຍໜຶ່ງ ໂອ້ຍ ມີເທື່ອໜຶ່ງຖ່າຍຮູບ ເຮົາກໍຖ່າຍຮູບປົກກະຕິ ສອງເອື້ອຍນ້ອງກໍຖ່າຍນຳກັນ ແລ້ວລົງຮູບ ແລ້ວກໍລົງຮູບ ລົງຮູບໄປແລ້ວ ຕົກໃຈ ຕື່ນເຊົ້າມາ ປະປີ້ ເຮົາມີຫຍັງ ຄົນຄືມາກົດໄລກົດແຊເຮົາຫຼາຍແທ້ ແລ້ວເຂົາເຈົ້າກໍມາສະແດງຄວາມຍິນດີວ່າດີໃຈນຳເດີ. ທີ່ວ່າກົດໄລກົດແຊຫຼາຍຮູ້ບໍ່ ມັນ 5,000 ໄລ ແລະ 2,000 ແຊ. ຕົກໃຈ ທີ່ແບບວ່າ ເອົາ ແມ່ນຫຍັງ ຄົນຄືມາແຊຫຼາຍແທ້ ທັງທີ່ບໍ່ໄດ້ແມ່ນ ບໍ່ໄດ້ກ່ຽວກັບງານແຕ່ງ. ເຮົາບໍ່ເຄີຍບູດເພຈເດ້ເອື້ອຍ ວ່າຊີ້ລະເນາະ ຕົກໃຈ ໄປເບິ່ງໄປອ່ານຄອມເມັນ ເອົ້າ ດີໃຈນຳເດີ ສະແດງຄວາມຍິນດີນຳເດີ ຄູ່ນີ້ໜ້າຮັກ. ໂອ້ ເຂົາເຈົ້າຄືແມ່ນງານໝັ້ນ ເຮົາງານໝັ້ນສອງຄົນ ສອງຄົນ ເພາະວ່າຊຸດຄືກັນ ແລ້ວຄືເປັນຊຸດງານໝັ້ນ ໂອ້ຍ ຄິດວ່າຜູ້ຍິງຜູ້ຍິງອະນະ ຄິດວ່າເປັນຜູ້ຍິງກັບຜູ້ຍິງ ແລ້ວກໍເຈົ້າຂອງກໍໄປອ່ານຢູ່ ແລ້ວກໍເຫັນມຸມມອງຫຼາຍອັນນະ ບາງຄົນກໍເວົ້າວ່າບໍ່ດີ ບາງຄົນກໍເວົ້າຕ້ານຫຍັງນະ ໂອ້ຍ ສັງຄົມກໍເວົ້າກັນໄປ ກໍສູ້ກໍອ່ານໜ້ອຍໜຶ່ງຊະ ຈັ່ງຊີ້ນະ ກໍຄິດໃນໃຈເດ້ ກໍຄິດໃນໃຈຢູ່. ກໍມີຄົນຄອມເມັນວ່າ ໂອ້ຍ ເອື້ອຍໜຶ່ງລາວກໍລູກສາມແລ້ວ ສູເອີຍກໍບໍ່ເບິ່ງແດ່ເນາະ ຜູ້ໜຶ່ງກໍຫາກໍແຕ່ງງານ ສູກໍບໍ່ເບິ່ງແດ່ເນາະ ສູຄອມເມັນແລ້ວຊະ ເອື້ອຍເພິ່ນເດີ ຈັດງານແຕ່ງໃຫ້ນະ. ຫຼາຍຄົນກໍຄອມເມັນ ແລ້ວບາງຄົນກໍຍັງເວົ້າໄດ້ ໂອ້ ດຽວນີ້ໂລກເປີດແລ້ວ ຜູ້ຍິງກັບຜູ້ຍິງແຕ່ງງານ ມາເວົ້າກັນໃຫ້ນະ ລາງຄົນກໍແທັກກັນ ແມ່ນວ່າ ຄູ່ໃຜຜູ້ຍິງຜູ້ຍິງວ່າກັນກໍແທັກກັນ ເຂົາກໍຢາກມີແບບນີ້ເນາະ. ບໍ່ມີອາດຈະປິດກ່ອນ ແລ້ວ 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 ມັນຊິຍາວໂພດ ປິດແລ້ວ ຈົບລາຍການ yes.